ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ, ກອງເລຂາຂໍອະນຸຍາດກວດກາຈຳນວນສະມາຊິກສະພາແຫ່ງຊາດ. ຕໍ່ໄປຂໍເຊີນບັນດາທ່ານສະມາຊິກສະພາແຫ່ງຊາດກະກຽມສະເໜີຕົວ. ເຊີນສະເໜີຕົວ. ລວມຈຳນວນ ຮຽນລາຍງານທ່ານປະທານ, ຈຳນວນສະມາເຂົ້າຮ່ວມກອງປະຊຸມສຳລັບຕອນແລງມື້ນີ້ ມີຈຳນວນ 143 ທ່ານ ເທົ່າກັບ 87.8%, ຂາດ 20 ທ່ານ ເທົ່າກັບ 12.2%. ຂໍຂອບໃຈ. ຂໍຂອບໃຈທາງເລຂາທິການສະພາແຫ່ງຊາດ. ສະບາຍດີຕອນບ່າຍບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານຕາງໜ້າໃຫ້ແກ່ທາງລັດຖະບານ, ປະຕິບັດຕາມວາລະ ແລະ ກໍປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະປະທານສະພາແຫ່ງຊາດ ໃນການກະກຽມ ແລະ ດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດ ສະບັບເລກທີ 320 ຂປຈ ລົງວັນທີ 7 ພະຈິກ 2025. ຕອນບ່າຍມື້ນີ້ ບັນດາທ່ານຜູ້ແທນຈະໄດ້ສືບຕໍ່ປະກອບຄຳເຫັນໃສ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021-2025, ແຜນການປະຈຳປີ 2025, ການປະຕິບັດແຜນງົບປະມານ 5 ປີແຫ່ງລັດ 2021-2025, ແຜນການປະຈຳປີ 2025 ແລະ ແຜນເງິນຕາປະຈຳປີ 2025, ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026-2030 ແລະ ແຜນການປະຈຳປີ 2026, ຮ່າງແຜນງົບປະມານແຫ່ງລັດ 5 ປີ 2026-2030, ແຜນການປະຈຳປີ 2026 ແລະ ແຜນເງິນຕາ, ຮ່າງແຜນເງິນຕາປະຈຳປີ 2026, ການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຢູ່ສູນກາງ ແລະ ທ້ອງຖິ່ນປະຈຳປີ 2025 ແລະ ເງິນເກີນແຜນປະຈຳປີ 2024. ມື້ເຊົ້ານີ້ພວກເຮົາໄດ້ມີແປດທ່ານໄດ້ມີການປະກອບຄຳຄິດຄຳເຫັນໄປແລ້ວເນາະ. ຕອນແລງນີ້ພວກເຮົາຈະສືບຕໍ່ປະກອບຄຳຄິດຄຳເຫັນຕາມການລົງທະບຽນ. ຕໍ່ໄປນີ້ຂ້າພະເຈົ້າຂໍເຊີນທ່ານ ກົງແກ້ວ ມີວໍລະຈັກ ເຂດ 13 ປະກອບຄຳເຫັນ ຕາງໜ້າເຂດເລືອກຕັ້ງ 10 ນາທີ ແລະ ທ່ານ ບຸນມີ ພິມມະສອນ ເຂດ 12 ກະກຽມ. ຂໍເຊີນ. ຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ຮຽນບັນດາທ່ານສະມາຊິກສະພາແຫ່ງຊາດ, ທ່ານຍິງທ່ານຊາຍທີ່ເຄົາລົບ ແລະ ນັບຖືທັງຫຼາຍ. ຂ້າພະເຈົ້າ ກົງແກ້ວ ມີວໍລະຈັກ ສສຊ ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ. ຢາກຂໍມີບາງຄຳເຫັນຕໍ່ກັບບົດລາຍງານຂອງລັດຖະບານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຜ່ານການຮັບຟັງການລາຍງານຂອງທ່ານນາຍົກລັດຖະມົນຕີໃນຕອນເຊົ້າມື້ນີ້ ແລະກະບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ປະກອບຄຳເຫັນໄປກ່ອນນັ້ນ, ຂ້າພະເຈົ້າກໍຂໍສະແດງຄວາມເປັນເອກະພາບສູງຕໍ່ການສະຫຼຸບຕີລາຄາ ແລະ ການວາງແຜນໃນປີ 2026 ແລະ ແຜນໃນຕໍ່ໜ້າຂອງລັດຖະບານ, ຊຶ່ງຈະຕ້ອງໄດ້ສຸມໃສ່ຈັດຕັ້ງປະຕິບັດໃຫ້ດີຂຶ້ນກວ່າປີທີ່ຜ່ານມາ. ແລະ ອີກອັນໜຶ່ງກໍຂໍສະແດງຄວາມເປັນເອກະພາບຕໍ່ກັບບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ທີ່ໄດ້ຕີລາຄາການຈັດຕັ້ງປະຕິບັດວຽກງານໃນຜ່ານມາຂອງຄະນະລັດຖະບານແຫ່ງ ສປປ ລາວ. ຂ້າພະເຈົ້າຂໍມີບາງຄຳເຫັນຕໍ່ກັບບັນຫາທີ່ປະຕິບັດບໍ່ທັນໄດ້ດີ ແລະ ເປັນສິ່ງທ້າທາຍໃຫຍ່ ຊຶ່ງໄດ້ສັງລວມມາຫັ້ນເນາະ ມີ 10 ບັນຫາ. ໃນຫັ້ນຂ້າພະເຈົ້າຈະຂໍລົງເລິກບັນຫາທີ 9 ຊຶ່ງວ່າໄດ້ລະບຸວ່າການດຳເນີນຄະດີຕາມຂະບວນຍຸຕິທຳຍັງບໍ່ທັນໄດ້ດີ. ສະນັ້ນເນາະ ນອກຈາກບັນຫາທີ່ເພິ່ນໄດ້ສັງລວມມານີ້ແລ້ວ ຈຶ່ງຢາກແລກປ່ຽນບາງຄຳເຫັນວ່າ ຍັງມີບັນຫາໃດທີ່ຍັງເປັນຂອດອຸດຕັນໃນການດຳເນີນຄະດີ ແລະ ການຕັດສິນຂອງສານ? ເພາະວ່າຜ່ານມາກໍມີຫຼາຍນິຕິກຳ, ມີບົດບັນທຶກສີ່ພາກສ່ວນຂອງອົງການສືບສວນສອບສວນ, ມີກົດໝາຍຫຼາຍສະບັບເປັນບ່ອນອີງຢ່າງຄົບຖ້ວນ ແລະ ໄດ້ມີການຈັດຕັ້ງກອງປະຕິບັດຄຳຕັດສິນຂອງສານຢູ່ໃນບາງແຂວງແລ້ວ, ແຕ່ຄູ່ຄວາມນີ້ກໍຍັງເຫັນວ່າບໍ່ພໍໃຈ ແລະ ກໍບໍ່ໄດ້ຮັບຄວາມເປັນທຳ. ຄະດີຄ້າງປະຕິບັດຈຳນວນຫຼວງຫຼາຍ. ຄຳຮ້ອງຂອງຄູ່ຄວາມນີ້ຍື່ນໄປຫຼາຍບ່ອນ, ຍື່ນຢູ່ອົງການບໍລິຫານ, ອົງການຕຸລາການ ແລະ ອົງການນິຕິບັນຍັດ. ສະນັ້ນຈຶ່ງຢາກຖາມວ່າ ຜ່ານມານີ້ໄດ້ມີການປະສານງານກັນແນວໃດກັບພາກສ່ວນທີ່ຮັບຄຳຮ້ອງ ແລະ ຈະມີວິທີການແນວໃດ ເພື່ອນຳເອົາຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດມາຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການ ແລະ ການພິຈາລະນາຄຳຮ້ອງ ຄວນມີກຳນົດເວລາໃຫ້ຈະແຈ້ງບໍ່? ຕັ້ງແຕ່ການດຳເນີນຄະດີແພ່ງກໍຍັງກຳນົດໃຫ້ວ່າ 9 ເດືອນໃຫ້ຕັດສິນ. ບາດຮັບຄຳຮ້ອງນີ້ ຍື່ນຫາພາກສ່ວນໃດກໍບໍ່ໄດ້ມີກຳນົດວ່າຈະຕອບຄືນໃຫ້ເຈົ້າຂອງຄຳຮ້ອງເວລາໃດ ແລະ ຈະຕອບຄືນໃຫ້ພາກສ່ວນປະຕິບັດຄືນແນວໃດ. ສ່ວນແຜນວຽກຈຸດສຸມໃນຫົກແຜນວຽກຫັ້ນ ຢູ່ໃນແຜນວຽກທີ 4 ແລະ ຂໍ້ທີ 4 ກໍເຫັນວ່າຍັງກຳນົດແບບລວມໆ. ສະນັ້ນຈຶ່ງສະເໜີໃຫ້ທາງພາກລັດຖະບານນີ້ໄດ້ເອົາໃຈໃສ່ໃຫ້ລະອຽດຕື່ມອີກ. ຈຸດທີ 2 ສຳລັບພາກສະເໜີໃນສາມຂໍ້ຂອງລັດຖະບານ, ຂ້າພະເຈົ້າກໍຍິນດີສະໜັບສະໜູນ, ແຕ່ຂໍແລກປ່ຽນບາງບັນຫາເຊິ່ງອາດຈະເກີດຂຶ້ນ, ເປັນຕົ້ນແມ່ນການຄຸ້ມຄອງລາຄາສິນຄ້າ ແລະ ສະບຽງອາຫານໃນແຕ່ລະທ້ອງຖິ່ນນີ້ ພວກເຮົາຈະເຮັດໄດ້ບໍ່? ເພາະສັງເກດເຫັນວ່າຜ່ານມານີ້ ລັດເຮົານີ້ເພີ່ມເງິນອຸດໜູນ, ເພີ່ມເງິນຄ່າຄອງຊີບໃຫ້ພະນັກງານລັດຖະກອນເທື່ອໃດ ກໍແມ່ນລາຄາສິນຄ້ານີ້ຂຶ້ນກ່ອນແລ້ວ. ສະນັ້ນໃນເທື່ອນີ້ນີ້ເນາະ ກໍເພິ່ນກໍມີແຜນສະເໜີວ່າຢາກຂໍດັດແກ້ ຢາກຂໍເພີ່ມດັດຊະນີເງິນເດືອນຫັ້ນ. ອັນນີ້ກໍແມ່ນເຫັນດີແລ້ວ, ແຕ່ວ່າຊິມີວິທີການແນວໃດເພື່ອບໍ່ຢາກໃຫ້ລາຄາສິນຄ້າໃນທ້ອງຕະຫຼາດມັນຖີບໂຕສູງຂຶ້ນ. ຈຸດທີ 3 ຕໍ່ກັບຄຳຖາມຈໍ້ຈີ້ມຂອງທ່ານປະທານກອງປະຊຸມ ຢູ່ໃນຂໍ້ທີ 1 ທີ່ເວົ້າເຖິງຄຳຂວັນ, ຂ້າພະເຈົ້າຂໍມີຄຳເຫັນແລກປ່ຽນຢູ່ໃນເນື້ອໃນທີ່ວ່າຕາມທິດວ່ອງໄວເນາະ. ສຳລັບປະໂຫຍກໂຕນີ້ ໃນນາມສ່ວນຕົວນີ້ ເຂົ້າໃຈວ່າຄຳວ່າວ່ອງໄວນີ້ກໍດີຫັ້ນແຫຼະເນາະ, ຖ້າວ່າໄວຖືກທິດ, ໄວຖືກກົດໝາຍ, ໄວຖືກແນວທາງ. ແຕ່ຜ່ານມານີ້ສັງເກດເຫັນວ່າມີບາງວຽກ, ບາງໂຄງການ, ບໍ່ວ່າແຕ່ໂຄງການລົງທຶນຂອງລັດ, ຂອງເອກະຊົນ, ຫຼາຍບ່ອນຫຼາຍອັນກໍເຮັດແບບໄວເນາະ, ຖືວ່າຢາກໄວເກີນກົດໝາຍກຳນົດ, ຈົນເຮັດໃຫ້ກົດໝາຍ ຫຼືວ່ານິຕິກຳໃຕ້ກົດໝາຍນີ້ ບໍ່ໄດ້ຮັບຜົນສັກສິດເນາະ, ຍ້ອນຢາກໃຫ້ໄວ. ສະນັ້ນຈຶ່ງມີບາງໂຄງການນີ້ກໍລະເມີດກົດໝາຍ. ດັ່ງນັ້ນຈຶ່ງຈະຂໍແລກປ່ຽນຄຳວ່າວ່ອງໄວນີ້ ມາເປັນຕາມທິດ ຫຼືວ່າຕາມກົດໝາຍນີ້ໄດ້ບໍ່? ເພາະວ່າພັກເຮົານີ້ເວລາໃດກໍຖືເອົາການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ແຕ່ໃນແຜນນີ້ບໍ່ໄດ້ມີຄຳໃດເວົ້າເຖິງໂຕນີ້ເລີຍເນາະ. ສະນັ້ນຈຶ່ງຢາກຂໍຝາກຜ່ານທ່ານປະທານ, ຄະນະປະທານ ໄປຍັງຄະນະລັດຖະບານເນາະ, ຂໍໃຫ້ເພິ່ນໄດ້ພິຈາລະນາຕື່ມອີກ. ຊັ້ນການປະກອບຄວາມເຫັນຂອງຂ້າພະເຈົ້າກໍມີເທົ່ານັ້ນ. ຂໍຂອບໃຈທ່ານປະທານ. ຂໍຂອບໃຈ. ເຊີນທ່ານ ບຸນມີ ພິມມະສອນ ມີຄຳເຫັນ. ຕໍ່ໄປທ່ານ ທອງໃສ ອິນທິແສງ ກະກຽມ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ນັບຖືຮັກແພງບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານສະມາຊິກລັດຖະບານ, ແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ບຸນມີ ພິມມະສອນ ສສ ທີ 12 ແຂວງຄຳມ່ວນ ຂໍແລກປ່ຽນບາງຄຳຄິດຄຳເຫັນຕໍ່ກັບບົດລາຍງານຂອງລັດຖະບານ. ກ່ອນອື່ນຂ້າພະເຈົ້າຂໍສະແດງຄວາມເປັນເອກະພາບເນາະ ຕໍ່ບົດລາຍງານ ແລະ ກະເຫັນດີເອກະພາບຕໍ່ຄຳຄິດຄຳເຫັນຂອງບັນດາທ່ານ ສສຊ ທີ່ໄດ້ປະກອບໄປໃນມື້ເຊົ້ານີ້. ແຕ່ວ່າຂ້າພະເຈົ້າຢາກແລກປ່ຽນນີ້ມີບາງຈຸດເນາະ ກໍອາດຈະເປັນຂໍ້ຄົງຄ້າງ ຫຼືວ່າເປັນຄຳຖາມກໍແມ່ນເນາະ ບາງອັນ ທີ່ມັນເຫັນວ່າການຈັດຕັ້ງປະຕິບັດໃນໄລຍະຜ່ານມາ ເຮົາເວົ້າຫຼາຍເທື່ອ ແຕ່ກໍຍັງບໍ່ທັນປະຕິບັດໄດ້ ກໍຍັງຊິສືບຕໍ່ເວົ້າຢູ່ນີ້ແຫຼະ. ແລ້ວບັນຫາທີໜຶ່ງນີ້ ຂ້າພະເຈົ້າຢາກແລກປ່ຽນເລື່ອງບັນຫາການແບ່ງຂັ້ນຄຸ້ມຄອງເນາະ. ເວົ້າກັນຫຼາຍເທື່ອແລ້ວ ແຕ່ວ່າຮອດປັດຈຸບັນນີ້ຈົນຊິໝົດສະໄໝແລ້ວເນາະ ເວົ້າເລື່ອງຕາມທິດສາມສ້າງນີ້ມັນບໍ່ໄປເນາະ. ບາງຂະແໜງການ ບໍ່ແມ່ນບາງ ຍັງຫຼາຍຂະແໜງການເນາະ ແຕ່ວ່າຂ້າພະເຈົ້າຢາກຂໍຍົກບາງຂະແໜງການເນາະ ທີ່ວ່າມັນບໍ່ຈຳເປັນທີ່ວ່າໃຫ້ຂຶ້ນມາຮອດກະຊວງພີ້ເນາະ. ອັນນີ້ກໍຕາມຫາງສຽງຂອງຜູ້ປະກອບການ ໂດຍສະເພາະກ່ຽວກັບເລື່ອງຕຣັງສິດລົດຂົນສົ່ງນີ້ນະ ບາງຄົນກໍມີສອງສາມຄັນ ແທນທີ່ຊິມອບໃຫ້ພະແນກ ຍທຂ ແຂວງເຮັດກໍໄດ້ ຕ້ອງໄດ້ຂຶ້ນມາກະຊວງພີ້ເບິດ ບໍ່ຈັກເສຍຄ່າປີ້ຍົນ ບໍ່ຈັກເສຍຄ່າລົດ ຄ່ານ້ຳມັນເຂົ້າມາເອງ. ຄັນຊັ້ນກໍບໍ່ໄດ້ເນາະ. ອັນນີ້ຂ້າພະເຈົ້າ ເຂົາກໍຈົ່ມຫຼາຍເນາະ ບັນດາຜູ້ປະກອບການ. ຄັນວ່າເປັນໄປໄດ້ກໍຢາກໃຫ້ທາງລັດຖະບານນີ້ເບິ່ງຄືນຊະເວາະ ຄັນເວົ້າພວກເຮົາໃຫ້ເຮັດຕາມທິດສາມສ້າງ. ຍັງແລະກໍນອກຈາກຫັ້ນຍັງກໍມີຫຼາຍອັນເນາະ ຂ້າພະເຈົ້າຂໍຍົກບາງອັນຊື່ໆເນາະ. ອັນນີ້ຈຸດທີໜຶ່ງ ຢາກຂໍແລກປ່ຽນທີ່ວ່າເຫັນວ່າຍັງຄົງຄ້າງ ພວກເຮົາຍັງປະຕິບັດບໍ່ໄດ້. ບັນຫາທີສອງນີ້ ກໍອາດຊິແມ່ນຄົງຄ້າງຄືກັນນີ້ແຫຼະ. ກອງປະຊຸມສະໄໝສາມັນໃດ ຂ້າພະເຈົ້າກໍບໍ່ຈື່ເນາະ ພວກເຮົາໄດ້ຮັບຮອງເອົາຍຸດທະສາດເລື່ອງພະລັງງານບໍ່ແຮ່ເນາະ ກໍເວົ້າວ່າ ດຽວນີ້ສອງອັນທີ່ຂ້າພະເຈົ້າຕິດຕາມ ເພິ່ນກໍເວົ້າວ່າຮອດ 2030 ນີ້ກໍຊິ ຫຼືວ່າໃນໄລຍະ 2025 ຊິໄດ້ມີການສຳຫຼວດ ເບື້ອງລັດເຮົາຈະໄດ້ລົງທຶນສຳຫຼວດບັນດາບໍ່ແຮ່ຕ່າງໆ ແລ້ວຫຼັງຈາກນັ້ນແຫຼະຈັ່ງໃຫ້ບໍລິສັດນີ້ມາປະມູນ ແລ້ວຈັ່ງໄປລົງທຶນ ລັດເຮົາຈັ່ງບໍ່ເສຍປຽບ. ແຕ່ຜ່ານການຕິດຕາມຕົວຈິງນີ້ ມັນຍັງບໍ່ທັນແມ່ນແນວນັ້ນນະ ຍັງບໍລິສັດຍັງໄປແລ່ນຄືເກົ່າ ສຳຫຼວດມາແລ້ວກໍມາຂໍອະນຸຍາດໄປເຮັດຄືເກົ່າເນາະ. ອັນນີ້ຂ້າພະເຈົ້າຄິດວ່າຢາກໃຫ້ເບິ່ງຄືນເລື່ອງຍຸດທະສາດເຮົານີ້ນະເນາະ ເວົ້າກັນນີ້ເດ້. ບັດນີ້ຕິດພັນກັບໂຕນີ້ນະ ມັນກະຕາມມາເລື່ອງຜົນກະທົບນີ້ແຫຼະເນາະ ກໍເລີຍເວົ້າເລີຍວ່າ ອັນນີ້ກະເລື່ອງຜົນກະທົບເລື່ອງສິ່ງແວດລ້ອມ ຄືຢູ່ແຂວງຄຳມ່ວນຂອງເຮົານີ້ນະ ນ້ຳປະແທ່ນ ບໍ່ແໜ່ງໂພນຕິ້ວເນາະ ແຕ່ກ່ອນກໍມີແຕ່ນ້ຳຂຸ່ນຊື່ໆ ແຕ່ປັດຈຸບັນນີ້ແຮ່ງໜັກໜາໄປເຕັກເນາະ. ເວລາຝົນຕົກມານີ້ ນ້ຳໄປຊຸເອົາບ່ອນອ່າງບຳບັດນັ້ນ ນ້ຳໄຫຼໄປຖົມຮອດເນື້ອທີ່ນາຂອງປະຊາຊົນ ຫຍັງຕ່າງໆເນາະ. ຂ້າພະເຈົ້າໄດ້ລົງຕິດຕາມກັບຄະນະຂອງ ສສຊ ມື້ກ່ອນກໍໄດ້ໄປເຫັນຕົວຈິງເນາະ. ອັນນີ້ກໍເຫັນວ່າມັນໄປຖົມຮອດຫ້ວຍຮອດຮ່ອງແລ້ວ ບໍ່ພຽງແຕ່ວ່າກະທົບໃຫ້ນ້ຳປະແທ່ນນັ້ນແດງຊື່ໆໃນປັດຈຸບັນນີ້. ອັນນີ້ຢາກໃຫ້ເບື້ອງລັດຖະບານແກ້ໄຂຢ່າງຈິງຈັງ ເພາະວ່າພວກເຮົາກໍດີໃຈແນ່ນອນ ໄດ້ຍິນວ່າຮອດ 2025 ຊິໃຫ້ນ້ຳປະແທ່ນໃສ ແຕ່ວ່າມັນບໍ່ໃສແລ້ວນີ້ ມັນເປັນກ້ອນແລ້ວເນາະ. ຢາກໃຫ້ພາກສ່ວນກ່ຽວຂ້ອງນີ້ເບິ່ງຄືນຕື່ມເນາະ ວ່າເຮັດແນວໃດກໍເພື່ອການເປັນຢູ່ຂອງປະຊາຊົນນັ້ນແຫຼະ. ເຮັດແນວໃດ ຄັນວ່າເຮົາຊິປະແນວນີ້ບໍ່ ຫຼືວ່າກໍຄວນວ່າໃຫ້ບໍລິສັດໃຫຍ່ທີ່ມີທຶນບໍ່ ລົງທຶນບາດດຽວ ຂ້າພະເຈົ້າວ່າ. ອັນນີ້ມັນບໍລິສັດມາຍິກມາຍ່ອຍ ມັນຫຼາຍໂພດນະ ມັນຄຸ້ມຄອງກັນບໍ່ໄດ້ເນາະ. ສູນກາງກໍອະນຸຍາດ ແຂວງກໍອະນຸຍາດ ສຸດທ້າຍມາຖິ້ມເຈົ້າຖິ້ມຂ້ອຍ ວ່າຜູ້ໄດ້ຮັບຜົນກະທົບແມ່ນປະຊາຊົນເນາະ. ອັນນີ້ຈາກຝາກເນາະ ອັນນີ້ແມ່ນຕົວຈິງທີ່ພວກຂ້າພະເຈົ້າໄດ້ລົງຕິດຕາມກວດກາ ກໍເຫັນສະພາບຄວາມເປັນຈິງຄືແນວນັ້ນ. ຢາກຂໍແລກປ່ຽນຕໍ່ຄະນະລັດຖະບານ. ແລະ ບັນຫາທີສາມນີ້ຕໍ່ກັບການແກ້ໄຂ ບັນຫາທີສີ່ເນາະ ອັນກ່ຽວບັນຫາການສຶກສານີ້ກໍຄືກັນເນາະ ພວກເຮົາກໍເວົ້າກັນຫຼາຍ ເລື່ອງອັນນະ ປະລະການຮຽນການສອນຕ່າງໆນີ້ ແຕ່ວ່າປັດຈຸບັນນີ້ກໍຍັງໜັກໜ່ວງຢູ່ເນາະ. ມັນຊິກ້າວໄປສູ່ການຊິກືກໜັງສືຄືນແລ້ວນີ້ ເຮົາເບິ່ງ ຄັນວ່າພວກເຮົາຫາກບໍ່ເອົາໃຈໃສ່ແທ້ໆເນາະ ເລື່ອງໂດຍສະເພາະບັນຫາຄູສອນນີ້ກໍສອນຫ້ອງຄວບນີ້ແຫຼະ ມັນກະທົບເນາະ ຕາມການລົງຕິດຕາມກວດກາຕົວຈິງ. ອຳນວຍການໂຮງຮຽນບາງບ່ອນເຂົາກໍສະເໜີວ່າ ອັນສາເຫດຂອງມັນຜົນກະທົບເລື່ອງຄູສອນຫ້ອງຄວບນີ້ກໍມີຜົນກະທົບໜຶ່ງ ເຮັດໃຫ້ນັກຮຽນນັ້ນ ອັນຂີ້ຄ້ານບໍ່ມາໂຮງຮຽນ ພັກຫຼາຍໂພດ. ເອົາຕົວຢ່າງຄືລາວສອນຄວບສາມຫ້ອງ ປ.1 ປ.2 ປ.3 ລາວມາຝຶກອົບຮົມສາວຽກ ປ.1 3 ເດືອນ ຂາດເດ້ ໝົດສາມຫ້ອງ. ພັດວ່າໃຫ້ຕໍ່ອີກ ປ.2 ອີກ 2 ເດືອນ ຂາດເບິດສາມອີກ ຕໍ່ອີກ ປ.3 ອີກ 2 ເດືອນ ຜູ້ອີກເກືອບໝົດປີ ແລ້ວບໍ່ໄດ້ເຂົ້າໂຮງຮຽນ. ມັນບໍ່ຂີ້ຄ້ານ ບັດນີ້ກັບເມືອຊອກຫານັກຮຽນ ບໍ່ເຮັດແນວໃດບັດນີ້ນາຍຄູ. ອັນນີ້ແຫຼະກໍແມ່ນສາເຫດໜຶ່ງເຂົາເຈົ້າຍົກເນາະ. ອັນນີ້ຂ້າພະເຈົ້າລົງຕິດຕາມຕົວຈິງຢູ່ຕາມບັນດາເມືອງຕ່າງໆ ເຂົາກໍສະເໜີແນວນັ້ນນະ. ຄັນວ່າເປັນໄປໄດ້ນີ້ກໍ ບັດນີ້ມັນກໍມີສ່ວນຄືກັນ ກໍຊິວ່າບໍ່ໃຫ້ຄວບ ເພາະວ່ານັກຮຽນມັນສີ່ ຫ້າ ຫົກ ເຈັດຄົນ 10 ຄົນນີ້ນະ ມັນກໍຄາກັນອີກໂຕນີ້ເນາະ. ບັນຫາຂອງມັນນີ້ ມັນຊິເຮັດແນວໃດໂຕນີ້ ເຮົາຊິຈັດສັນກໍໄດ້ ບາງຫ້ອງກໍຊິມີແຕ່ 10 ຄົນ ຊິໄປນາຍຄູຜູ້ໜຶ່ງກໍບໍ່ໄດ້ອີກ ເຂົາກໍມີເຫດຜົນຂອງທາງນາຍຄູກໍດີ ບາງ ອັນນະ ຈຳເປັນກໍຕ້ອງເອົາມາລວມກັນ ສົມມຸດວ່າ 30-40 ຄົນຕໍ່ຄູຜູ້ໜຶ່ງ ສົມມຸດວ່າຫັ້ນນະ. ອັນນີ້ມັນກໍມີຫຼາຍປັດໄຈເນາະ ກໍບໍ່ແມ່ນວ່າແຕ່ຊິຍ້ອນວ່າ ອັນ ລາວເປັນຄູສອນຫ້ອງຄວບຊື່ໆ ອັນນີ້ຫັ້ນນະ ອັນນີ້ມັນສາເຫດຂອງມັນເນາະ. ພວກເຮົາກໍຢາກຍົກໃຫ້ເຫັນນຳກັນນີ້ ຜ່ານການລົງຕິດຕາມກວດກາຕົວຈິງຢູ່ຮາກຖານຂອງພວກເຮົານີ້. ແລ້ວກໍບັນຫາທີຫ້ານີ້ເວົ້າເລື່ອງແຮງງານເນາະ ມື້ສຳມະນາກີ້ນີ້ກໍໄດ້ເວົ້າແລ້ວ ທາງທ່ານລັດຖະມົນຕີແຮງງານເພິ່ນກໍລາຍງານແລ້ວ ກໍວ່າພວກເຮົານີ້ຍັງຂາດແຄນຫຼາຍເລື່ອງແຮງງານນີ້ເນາະ. ແຕ່ວ່າຜ່ານການລົງຕິດຕາມຕົວຈິງຢູ່ບັນດາເມືອງທີ່ມີເປົ້າໝາຍທີ່ໄປອອກແຮງງານຢູ່ປະເທດເພື່ອນບ້ານຫຼາຍຫັ້ນ ເຂົາກໍເວົ້າວ່າ ສາເຫດອັນໜຶ່ງນີ້ກໍແມ່ນຍ້ອນພວກເຮົານີ້ແຫຼະ ໃນເຫດການສຶກສາອົບຮົມນີ້ ບໍ່ເລິກບໍ່ເຊິ່ງໃຫ້ເຂົາເຈົ້າເຂົ້າໃຈເນາະ. ບາງເທື່ອນີ້ເຮົາລະເຫັນແຕ່ຜົນປະໂຫຍດວ່າເງິນຂອງປະເທດເພື່ອນບ້ານເຮົານີ້ ມັນຄ່າມັນສູງກວ່າເງິນກີບ. ສົມມຸດວ່າໄປອອກແຮງງານຢູ່ພຸ້ນກໍ ອີສັງງານໃຫຍ່ໆ ກໍມີແຕ່ລ້າງຖ້ວຍລ້າງຈານ ແມ່ບ້ານ ສ່ວນຫຼາຍກໍດີ ບໍ່ໄດ້ເປັນວິຊາຊີບອີສັງເນາະ. ບາດນີ້ໄປ ຄັນແມ່ນໄປຖືກຕ້ອງກໍໄຄແດ່ ບາດນີ້ໄປໃນລັກສະນະທ່ອງທ່ຽວນີ້ ເຂົາເຈົ້າຍົກຂຶ້ນເນາະ. ບາດນີ້ໝົດເດືອນນີ້ເຈົ້າຕ້ອງໄດ້ກັບມາຕໍ່ວີຊາເດ້ ມາແຈ້ງເຂົ້າ ແຈ້ງອອກສາກ່ອນ ຈັ່ງໄດ້ກັບໄປໃໝ່ອີກ. ຄັນມາໄລ່ລຽງແລ້ວ ມາເທື່ອລະເທື່ອກໍໝົດໄດ້ 3-4 ພັນບາດ. ເຂົາເລີຍວ່າ ຄັນວ່າເຮົາເຮັດການເມືອງດີນີ້ນະ ປຸກລະດົມໄດ້ນີ້ ຫຼືວ່າພາກລັດເຮົານີ້ຍົກຄ່າແຮງງານຂັ້ນຕ່ຳນີ້ຂຶ້ນຢ່າງໜ້ອຍກໍແມ່ນ 3 ລ້ານກີບ ຫຼືວ່າປັດຈຸບັນກໍມີນະ ບາງບໍລິສັດກໍ 3 ລ້ານ 4 ລ້ານ. ຄັນໄດ້ລຽງໄປລຽງມານີ້ ບາງເທື່ອຖືກກ່ອນ ດີກວ່າເຮົາໄປອອກແຮງງານຢູ່ປະເທດເພື່ອນບ້ານອີກຊ້ຳ ຄັນແມ່ນເຂົາເຈົ້າເຂົ້າໃຈຫັ້ນນະເນາະ. ໄລ່ໄປໄລ່ມານີ້ ເຮົາກໍຢູ່ບ້ານເຮົາເອງ ອັນໜຶ່ງກໍໄດ້ເຮັດວຽກບ້ານການເມືອງ ຊ່ວຍພໍ່ຊ່ວຍແມ່ ຊ່ວຍຄອບຊ່ວຍຄົວ ບໍ່ໄດ້ປະບ້ານປະເຮືອນໄປ. ແຕ່ວ່າເຂົາບໍ່ເຂົ້າໃຈ ເຂົາເຫັນແຕ່ວ່າ ໂອ້ ໄດ້ຫຼາຍແລ້ວລະໄປເນາະ. ອັນນີ້ກໍຄິດວ່າຢາກ ອັນນະ ອັນໜຶ່ງ ອັນສອງມາກໍຄິດວ່າເລື່ອງການຈັດຫາງານນີ້ກໍຄວນໄດ້ເອົາໃຈໃສ່ນຳກັນເນາະ. ຄິດວ່າອັນນີ້ພວກເຮົານີ້ ຕອນໄລຍະໂຄວິດກໍພາກັນເອົາສະຖິຕິຄັກແນ່ໄດ້ວ່າຜູ້ໃດຮຽນຈົບວິຊາໃດແນວໃດ ເອົາແລ້ວກໍບໍ່ເຮັດແນວໃດ ມິດໄປຊື່ໆ ສຸດທ້າຍເຂົາກັບໄປອີກຫັ້ນນະ. ເຮົາຄິດວ່າຄວນຈັດຕຳແໜ່ງງານ ມັນກໍມີຫຼາຍຢູ່ ປັດຈຸບັນນີ້ບັນດາໂຄງການເອກະຊົນລົງທຶນນີ້ ເຂົາເຈົ້າກໍຕ້ອງການແຮງງານ ແຕ່ວ່າໄປຊອກຫາບໍ່ມີແລ້ວ ແຮງງານນີ້ ຢາກຈ້າງກໍຍາກເນາະ. ສ່ວນຫຼາຍກໍແມ່ນແຮງງານດິບ ແຮງງານທີ່ມີຝີມືນີ້ຖືວ່າຫາຍາກແລ້ວສຳລັບບ້ານເຮົາ. ເພາະສະນັ້ນ ຄິດວ່າເບື້ອງລັດຖະບານຕ້ອງເອົາໃຈໃສ່ເລື່ອງ ກໍຄືການສ້າງຂີດຄວາມສາມາດໃຫ້ແກ່ແຮງງານລາວເຮົານີ້ ຖືວ່າປະຕິບັດຕາມທິດ ອັນນ່າ ສ້າງເສດຖະກິດເອກະລາດເປັນເຈົ້າຕົນເອງນະ. ເຮົາຕ້ອງເພິ່ງຕົນເອງ ກຸ້ມຕົນເອງ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕ້ອງໃຊ້ແຮງງານເຮົາ. ອັນນີ້ຄືຫຼາຍທ່ານເວົ້າໃນປັດຈຸບັນນີ້ ມັນແຮງງານຕ່າງປະເທດໄດ້ເຂົ້າມາທົດແທນເນາະ ປະເທດເພື່ອນບ້ານແຖວໃກ້ໆນີ້ແຫຼະ. ບາງບໍລິສັດເອົາເຂົ້າມາກໍມີເອກະສານ ບາງບໍລິສັດເອົາເຂົ້າມາກໍບໍ່ມີ ກໍເວົ້າກັນໄປກັນມາຢູ່ໃນຫຼາຍມະຫາ ກໍສ້າງຄວາມຫຍຸ້ງຍາກອີກ ຫຼັງຈາກພວກນັ້ນເຂົ້າມາເນາະ. ອັນນັ້ນຈັ່ງຊັ້ນ ສຳລັບຄຳຄິດຄຳເຫັນຂ້າພະເຈົ້າຂໍມີສ່ຳນີ້ ຂໍຂອບໃຈທ່ານປະທານ. ເຈົ້າ ຂໍຂອບໃຈທ່ານບຸນມີ. ເຊີນທ່ານ ທອງໃສ ອິນທິແສງ ເຂດ 13 ມີຄຳເຫັນ 8 ນາທີ. ທ່ານ ແກ້ວຈະເລີນ ເຊຍິງຢ່າງ ກະກຽມ. ທ່ານປະທານກອງປະຊຸມທີ່ເຄົາລົບ, ຄະນະປະທານກອງປະຊຸມທີ່ເຄົາລົບ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານການນຳພັກລັດຂອງລັດຖະບານ, ບັນດາທ່ານຜູ້ມີກຽດ. ຂ້າພະເຈົ້າ ທອງໄຊ ຕີແສງ ທີ່ເປັນສະມາຊິກສະພາເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຈະຂໍມີຄຳເຫັນຕໍ່ບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ກໍຄືແຜນເງິນຕາຂອງລັດຖະບານທີ່ໄດ້ລາຍງານຜ່ານມານັ້ນ ໃນໄລຍະ 5 ປີ ແຕ່ 2021 ຫາ 2025. ໂດຍພື້ນຖານແລ້ວເນາະ ຂ້າພະເຈົ້າກໍແມ່ນເຫັນດີເຫັນພ້ອມຕໍ່ກັບບົດລາຍງານ ກໍຄືການຕີລາຄາປະສິດທິພາບ, ປະສິດທິຜົນ, ຜົນໄດ້ຮັບ ທີ່ທ່ານນາຍົກໄດ້ລາຍງານມື້ເຊົ້ານີ້ ແລະ ກໍເຫັນວ່າຫຼາຍຄາດໝາຍກໍບັນລຸຕາມແຜນການ ກໍຄືມະຕິຂອງສະພາແຫ່ງຊາດທີ່ໄດ້ຮັບຮອງເອົາຜ່ານມາຫັ້ນ ແລະ ກໍຫຼາຍຄາດໝາຍກໍມີຄວາມຄືບໜ້າ ແລະ ອາດວ່າຈະສາມາດຈັດຕັ້ງປະຕິບັດໄດ້. ແຕ່ພ້ອມກັນນັ້ນ ເມື່ອທຽບໃສ່ທ່າແຮງບົ່ມຊ້ອນຫຼາຍດ້ານຂອງບ້ານເຮົາ ເປັນຕົ້ນດ້ານຊັບພະຍາກອນທຳມະຊາດທີ່ຫຼາກຫຼາຍ ແລະ ມີຄວາມອຸດົມສົມບູນ ທາງດ້ານທີ່ດິນ, ປ່າໄມ້, ແຮ່ທາດ, ແຫຼ່ງນ້ຳ, ເສັ້ນທາງການເຊື່ອມຈອດ ເຊື່ອມໂຍງຕ່າງໆຫັ້ນ ແລະ ເໝາະສົມແກ່ການລົງທຶນຫັ້ນເນາະ. ກໍຍັງເຫັນວ່າມີບາງບັນຫາທີ່ຍັງເຫັນວ່າກໍຈະຕ້ອງໄດ້ເອົາໃຈໃສ່ໃນສືບຕໍ່ໃນການຈັດຕັ້ງປະຕິບັດໃຫ້ບັນລຸຜົນເນາະ ເປັນຕົ້ນແມ່ນການຄຸ້ມຄອງ ແລະ ສົ່ງເສີມການລົງທຶນໃຫ້ຕິດພັນກັບການເຊົ່າ ແລະ ສຳປະທານທີ່ດິນ ຂອງບັນດາໂຄງການລົງທຶນ ອາດຈະແມ່ນລົງທຶນຢູ່ພາຍໃນ ຫຼືວ່າໂຄງການລົງທຶນຂອງຕ່າງປະເທດກໍດີ ຢູ່ພາຍໃນປະເທດເຮົານີ້ ເຫັນວ່າຫຼາຍໂຄງການເນາະ ໃນການສຶກສາຜົນກະທົບທາງດ້ານສິ່ງແວດລ້ອມ ຫຼືວ່າບໍ່ໄດ້ສຶກສາຜົນກະທົບທາງດ້ານສິ່ງແວດລ້ອມ, ການອອກໃບອະນຸຍາດນຳໃຊ້ສິດທີ່ດິນ ຫຼືວ່າການບໍ່ອອກໃບຕາດິນໃຫ້ບັນດາໂຄງການລົງທຶນຂອງລັດ ໂຄງການລົງທຶນຂອງຕ່າງປະເທດ ກໍຍັງມີຢູ່. ຜ່ານການຕິດຕາມໂດຍຜ່ານກອງປະຊຸມຂອງກຳມາທິການຫວ່າງແລ້ວນີ້ ຊຶ່ງມີທົ່ວປະເທດຂອງພວກເຮົານີ້ ໃນ 17 ແຂວງເນາະ ປະມານ 2,000 ກວ່າໂຄງການ. ໃນນີ້ກໍສູນກາງອະນຸມັດຢູ່ 500 ກວ່າໂຄງການ, ແຂວງໜຶ່ງກໍ 1,500 ກວ່າໂຄງການ ແລະ ເມືອງນີ້ 300 ກວ່າໂຄງການ. ແລະ ຢູ່ໃນນີ້ກໍໄດ້ແຍກລົງເລິກເນາະ ປະເພດການລົງທຶນນີ້ ກະສິກຳປ່າໄມ້ນີ້ 713 ໂຄງການ, ຫຼາຍກວ່າໝູ່ແມ່ນບໍ່ແຮ່ 932 ໂຄງການ, ແລະ ພະລັງງານນີ້ມີ 288, ບໍລິການທ່ອງທ່ຽວ 400 ປາຍ, ບໍລິການຕ່າງໆນີ້ປະມານ 400 ປາຍ ແລະ ທັງໝົດນີ້ເຫັນວ່າການຄຸ້ມຄອງ ຫຼືວ່າການອະນຸມັດນີ້ ເຫັນວ່າມີຫຼາຍຂະແໜງການ ມີຫຼາຍຂະແໜງການທີ່ອະນຸມັດຮ່ວມກັນ ເຮັດໃຫ້ການຄຸ້ມຄອງ ການອັນນັ້ນກໍຍັງບໍ່ທັນໄດ້ດີຕາມການຕີລາຄານີ້ ຂໍ້ມູນກໍຍັງກະແຈກກະຈາຍ ບໍ່ທັນໄດ້ລວມສູນ. ບາງໂຄງການກໍມີຂໍ້ຂັດແຍ່ງທາງດ້ານພື້ນທີ່ເນາະ. ຫຼາຍໂຄງການນີ້ເນາະ ເຮົາບໍ່ມີເອກະສານອະນຸມັດນຳໃຊ້ທີ່ດິນ, ແຕ່ໂຄງການກໍມີການດຳເນີນໄປຢູ່. ບາງໂຄງການນີ້ມີສັນຍາໃຫ້ຢຸດເຊົາແລ້ວ, ແຕ່ກໍຍັງດຳເນີນຢູ່, ແຕ່ວ່າຂອດບັງຄັບໃຫ້ການຢຸດການເຊົາ ຫຼືການໂຈະ. ອັນນີ້ກໍບາງໂຄງການນີ້ກໍເຖິງວ່າລັດຖະບານຈະມີມະຕິໃຫ້ຢຸດເຊົາແລ້ວ ກໍຍັງສືບຕໍ່ຢູ່ ອັນນີ້ເນາະ. ແລະ ມີຫຼາຍໂຄງການທີ່ຈັບຈອງໄວ້ດົນ, ອັນນີ້ກໍບໍ່ຈັດຕັ້ງປະຕິບັດ, ບໍ່ດຳເນີນແນວໃດເນາະ ອັນນີ້. ແລະ ຕິດພັນກັນນີ້ ການຊົດເຊີຍເນາະ ທີ່ດິນໂຄງການທີ່ຖືກຜົນກະທົບຂອງປະຊາຊົນນີ້ ກໍຍັງແກ່ຍາວເນາະ. ບາງໂຄງການຄືຢູ່ເຂດ 13 ກໍຍັງມີຢູ່. ນອກຈາກຫັ້ນ ການຈ່າຍຄ່າຫັນປ່ຽນທີ່ດິນຈາກປະເພດໜຶ່ງໄປສູ່ອີກປະເພດໜຶ່ງຕາມກົດໝາຍຫັ້ນ ຖືວ່າກໍຍັງຄ້າງ ແລະ ພັນທະອື່ນໆ ກ່ຽວກັບການເຊົ່າສຳປະທານ ບາງໂຄງການກໍຍັງບໍ່ທັນໄດ້ຈັດຕັ້ງປະຕິບັດເນາະ. ອັນນັ້ນແມ່ນປະເດັນໜຶ່ງ ແລະ ປະເດັນທີສອງນີ້ ກ່ຽວກັບເລື່ອງການພັດທະນາພື້ນຖານໂຄງລ່າງ ທີ່ຕິດພັນກັບຫົວໜ່ວຍລາຄາໃນການກໍ່ສ້າງ. ຜ່ານມານີ້ ຜ່ານການສຶກສາ ແລະກະຮ່ວມກັບພາກສ່ວນກ່ຽວຂ້ອງນີ້ ເຫັນວ່າກໍຍັງມີຂໍ້ຂັດແຍ່ງ ຫຼືວ່າປະເດັນທີ່ຕັ້ງຂຶ້ນຢູ່. ຜ່ານມານີ້ເຫັນແຕ່ວ່າໂຄງການກໍ່ສ້າງທາງນີ້ມີຫົວໜ່ວຍເນາະ, ແຕ່ວ່າໂຄງການກໍ່ສ້າງສຳນັກງານ, ເຮືອນຢູ່, ພວກກັນເຈື່ອນ, ຊົນລະປະທານຕ່າງໆ ອັນນີ້ກໍຍັງບໍ່ທັນໄດ້ກຳນົດອອກມາຢ່າງຈະແຈ້ງ. ຖ້າຫາກເປັນແນວນັ້ນເນາະ ມັນກໍຈະເປັນຂອດຫຍຸ້ງຍາກໃຫ້ແກ່ການຕິດຕາມກວດກາ ແລະ ການອະນຸມັດ ແລ້ວກໍຈະພາໃຫ້ເກີດມີໜີ້ສິນຄຸມເຄືອ ແລະ ປະສິດທິພາບ ປະສິດທິຜົນຂອງໂຄງການ. ສະນັ້ນ ສະເໜີທາງລັດຖະບານນີ້ຊ່ວຍຊີ້ນຳກະຊວງກ່ຽວຂ້ອງວ່າ ເພື່ອໃຫ້ໄດ້ບັນດາຫົວໜ່ວຍກໍ່ສ້າງນີ້ໃຫ້ມັນຊັດເຈນເນາະ. ອັນນັ້ນອັນໜຶ່ງ. ບາດນີ້ປະເດັນສຸດທ້າຍນີ້ ກ່ຽວກັບການສະເໜີຂໍດັດແກ້ເລື່ອງງົບປະມານທີ່ທ່ານນາຍົກສະເໜີຫັ້ນ ໂດຍພື້ນຖານກໍແມ່ນເຫັນດີໝົດເນາະ. ຖ້າຫາກວ່າພວກເຮົາຮັບຮອງເອົາຂໍ້ສະເໜີດັ່ງກ່າວນີ້ ອັນທີໜຶ່ງນີ້ກ່ຽວກັບການປັບປຸງດັດຊະນີເງິນເດືອນ ຫຼື ນະໂຍບາຍນີ້ ກໍຈະເປັນການແກ້ໄຂຊີວິດການເປັນຢູ່ຂອງທະຫານ, ພະນັກງານ, ຄູອາຈານ ຕະຫຼອດຮອດພະນັກງານເຮົານີ້ແຫຼະເນາະ ໄດ້ຂຶ້ນອີກລະດັບໜຶ່ງ. ແຕ່ຫຼາຍກໍຍັງເປັນຫ່ວງຢູ່ວ່າເລື່ອງຜົນກະທົບທາງດ້ານເງິນເຟີ້ຫັ້ນເນາະ ແລ້ວກໍຄ່າຄອງຊີບຫັ້ນ ເຖິງນີ້ເນາະ. ອັນທີສອງນີ້ ກ່ຽວກັບການດັດແກ້ງົບປະມານເງິນເກີນແຜນຫັ້ນເນາະ ທີ່ນຳໃຊ້ຫັ້ນ ທາງດ້ານພື້ນຖານກໍແມ່ນເຫັນດີເນາະ ເພາະວ່າພວກເຮົາກໍສາມາດຈັດຕັ້ງປະຕິບັດໄດ້ແລ້ວ. ສຳລັບດ້ານອື່ນໆ ກໍຍັງແມ່ນເຫັນດີຕາມບັນດາທ່ານທີ່ໄດ້ມີຄຳຄິດຄຳເຫັນຜ່ານມາແລ້ວນັ້ນເນາະ. ສະນັ້ນ ຂ້າພະເຈົ້າຂໍມີຄຳເຫັນພຽງສ່ຳນັ້ນ. ຂໍຂອບໃຈທ່ານປະທານ. ຂອບໃຈທ່ານ ທອງໃສ ອິນທິແສງ. ຕໍ່ໄປເຊີນທ່ານ ແກ້ວຈະເລີນ ເຊຢິງຢາງ ເຂດທີ 8 ອອກຄຳເຫັນ 8 ນາທີ. ທ່ານ ສັນຍາປະເສີດ ກະກຽມ. ຂໍຮຽນທ່ານປະທານກອງປະຊຸມ, ຄະນະປະທານ, ຮຽນບັນດາທ່ານລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດ. ຂ້າພະເຈົ້າ ແກ້ວຈະເລີນ ເຊຢິງຢາງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 8 ແຂວງຫົວພັນ ຂໍອະນຸຍາດມີຄຳຄິດຄຳເຫັນຕໍ່ການຈັດຕັ້ງປະຕິບັດ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລະ ປະຈຳປີ, ແຕ່ຂ້າພະເຈົ້າຂໍມີຄຳເຫັນລວມ. ຂ້າພະເຈົ້າຂໍສະໜັບສະໜູນຕໍ່ບົດລາຍງານຂອງທ່ານນາຍົກລັດຖະມົນຕີ ກໍຄືຊົມເຊີຍຕໍ່ຜົນໄດ້ຮັບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີທີ່ຜ່ານມາ ກໍຄື ຜົນໄດ້ຮັບປະຈຳປີ 2025 ໃນເງື່ອນໄຂທີ່ປະເທດຂອງພວກເຮົາປະເຊີນໜ້າກັບຄວາມຫຍຸ້ງຍາກ ແລະ ທ້າທາຍຫຼາຍ, ແຕ່ພວກເຮົາກໍສາມາດບັນລຸ ແລະ ລື່ນຄາດໝາຍໃນຫຼາຍແຜນ. ແຕ່ດ້ວຍຄວາມຮັບຜິດຊອບໃນຖານະສະມາຊິກສະພາແຫ່ງຊາດ ກໍຄືໃນນາມກຳມາທິການບັນດາເຜົ່າ, ຂ້າພະເຈົ້າຂໍມີຄຳເຫັນຕໍ່ຜົນໄດ້ຮັບເປົ້າໝາຍທີ 3 ຂອງແຜນພັດທະນາເສດຖະກິດສັງຄົມ ກໍຄືຊີວິດການເປັນຢູ່ຂອງປະຊາຊົນທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນ. ສະເພາະແມ່ນວຽກພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເຊິ່ງເຫັນໄດ້ວ່າການຄາດຄະເນໃນຄວາມທ້າທາຍນັ້ນ ຫຼາຍມາດຕະຖານ ນັບທາງດ້ານພົ້ນທຸກ ແລະ ມາດຕະຖານພັດທະນາຂອງດຳລັດ 348 ນັ້ນ ຈະບໍ່ບັນລຸຕາມຄາດໝາຍ ກໍຄືຕາມແຜນການ. ຈຸດນີ້ກໍເປັນຈຸດໜຶ່ງທີ່ເຫັນວ່າເປັນຕົວຊີ້ວັດທີ່ສຳຄັນໃນການລົງທຶນຂອງພວກເຮົາຫັ້ນແຫຼະເນາະ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງລັດຖະບານວ່າມີຄຸນນະພາບຫຼາຍໜ້ອຍສ່ຳໃດ. ແຕ່ໃນ 5 ປີ ດ້ານອື່ນໆ ໃນການລົງທຶນເລື່ອງຫາເງິນອື່ນໆກໍໄດ້, ແຕ່ວ່າການໄປແກ້ໄຂຄວາມທຸກຍາກແທ້ໆຂອງປະຊາຊົນຢູ່ບ້ານຢູ່ເມືອງຫັ້ນ ສຳພັດບໍ່ບັນລຸ. ອັນນີ້ກໍແຈ້ງເດ້ ອັນເຮັດໃຫ້ພວກເຮົາເຫັນເຖິງຄຸນນະພາບຂອງການລົງທຶນ ຂອງການເຮັດວຽກຂອງພວກເຮົາ ໃນການຍົກລະດັບຊີວິດການເປັນຢູ່ຂອງປະຊາຊົນ. ສະນັ້ນ ບໍ່ພຽງແຕ່ແມ່ນວຽກງານພັດທະນາເປົ້າໝາຍ ວຽກອື່ນໆໃນເປົ້າໝາຍໂຕນີ້ ກໍລ້ວນແຕ່ມີຄວາມທ້າທາຍທັງໝົດ. ອັນນັ້ນກໍເປັນສິ່ງໜຶ່ງທີ່ຂ້າພະເຈົ້າເຫັນວ່າຢາກແລກປ່ຽນຄຳຄິດຄຳເຫັນ ໂດຍຜ່ານທ່ານປະທານກອງປະຊຸມໄປຍັງລັດຖະບານ ເພື່ອ 5 ປີຂ້າງໜ້ານີ້ ພວກເຮົາຕ້ອງຮັບຜິດຊອບນຳກັນຫັ້ນແຫຼະ, ເຮັດແນວໃດກໍເຮັດ ເພື່ອໃຫ້ຊີວິດການເປັນຢູ່ຂອງປະຊາຊົນນັ້ນດີຂຶ້ນ. ເພາະວ່າພວກເຮົາກຳລັງຈະສະເຫຼີມສະຫຼອງ 50 ປີ ປະເທດຊາດພວກເຮົາໄດ້ຮັບການປົດປ່ອຍແລ້ວ 50 ປີ. ສະນັ້ນ ຖ້າພວກເຮົາຍັງຈະຄ່ອຍຫຼິ້ນຄ່ອຍກິນຄ່ອຍມ່ວນໄປຈັ່ງຊີ້ນີ້ ມັນກໍຊິມີຄວາມຮັບຜິດຊອບນຳກັນວ່າຄຸນນະພາບຂອງພວກເຮົາ ນັບທັງສະມາຊິກສະພາແຫ່ງຊາດພວກເຮົາ ແລະ ລັດຖະບານ, ບໍ່ແມ່ນແຕ່ລັດຖະບານເນາະ. ອັນນີ້ຂ້າພະເຈົ້າຈຶ່ງຢາກມີຄຳເຫັນແລກປ່ຽນໄປຍັງລັດຖະບານ. ຈຸດທີໜຶ່ງ ພວກເຮົາໄດ້ຢູ່ໃນແຜນພັດທະນາເສດຖະກິດ ພວກເຮົາໄດ້ກຳນົດການພັດທະນາເຂດແຄວ້ນຢ່າງຊັດເຈນ. ແຕ່ວ່າມັນຍັງກວ້າງໂພດ ຕາມການຄົ້ນຄວ້າຂອງຂ້າພະເຈົ້ານີ້ ເຫັນວ່າມັນຍັງກວ້າງໂພດ. ພວກເຮົາກຳນົດເຂດແຄວ້ນ ແຕ່ມັນບໍ່ຊັດເຈນຢູ່ບ່ອນວ່າ ຂ້າພະເຈົ້າມີຄຳເຫັນເທື່ອໜຶ່ງວ່າ ແຕ່ລະແຂວງມັນຈະຜະລິດຫຍັງແທ້, ຊິລ້ຽງຫຍັງແທ້, ຊິເຮັດຫຍັງແທ້ ເພື່ອໃຫ້ປະຊາຊົນຫັ້ນໄດ້ຮັບຜົນປະໂຫຍດຕົວຈິງ. ບໍ່ແມ່ນພວກເຮົາຈະໄປເວົ້າເລື່ອງເຂື່ອນ ເລື່ອງເສດຖະກິດອື່ນໆ, ພວກເຮົາຂໍໃຫ້ໄປເຮັດຕົວຈິງ ໃຫ້ປະຊາຊົນໄດ້ຮັບຜົນປະໂຫຍດຕົວຈິງ, ຊີວິດການເປັນຢູ່ຂອງປະຊາຊົນດີຂຶ້ນແທ້ໆ, ບໍ່ແມ່ນຈະໄປເອົາ GDP ໄປຫາໃສ່ປະຊາຊົນ. ອັນນີ້ແມ່ນຈຸດໜຶ່ງທີ່ຂ້າພະເຈົ້າວ່າພວກເຮົາຄວນກຳນົດໃຫ້ມັນຊັດເຈນ. ພວກເຮົາເວົ້າແລ້ວຢູ່ໃນນະໂຍບາຍຂອງພວກເຮົາວ່າ ເຂດຫ່າງໄກສອກຫຼີກ ຊົນນະບົດ ແລະ ຊົນເຜົ່າ, ແຕ່ພາກປະຕິບັດພວກເຮົາຍັງບໍ່ແຈ້ງຢູ່ຈຸດນີ້ເນາະ. ເຊິ່ງຂ້າພະເຈົ້າຢາກມີຄຳເຫັນຢູ່ບ່ອນວ່າ ພວກເຮົາຕ້ອງໄດ້ກຳນົດຊັດເຈນ ແລະ ເຜີຍແຜ່ໃຫ້ປະຊາຊົນມີສ່ວນຮ່ວມ ແລະ ເລີ່ມຈາກປະຊາຊົນແທ້ໆ ວ່າພວກເຮົາຊິຫາຫຍັງ ເຮັດຫຍັງແທ້ໆ ໃຫ້ມັນໄດ້. ເພາະ 50 ປີແລ້ວ ພວກເຮົາຍັງໄດ້ລາວແປລາວຢູ່ເດ້ ເຜົ່າພວກເຮົາ ຫຼາຍໆເຜົ່າຢູ່ທາງພາກໃຕ້ ຫຼາຍໆເຜົ່າພາກເໜືອ ພວກເຮົາສະມາຊິກສະພາແຫ່ງຊາດໄປເຜີຍແຜ່ ຍັງໄດ້ແປ. ອັນນີ້ ສະນັ້ນ ບໍ່ຢາກໃຫ້ເວົ້າແຕ່ເຂດແຂວງ, ຢາກໃຫ້ເຈາະຈົງໄປວ່າເຂດຊົນນະບົດຢູ່ໃສທີ່ມີຄວາມຫຍຸ້ງຍາກ, ເຜົ່າໃດທີ່ຍັງໄດ້ຮັບການພັດທະນານ້ອຍເນາະ. ອັນນີ້ມັນຢາກໃຫ້ປະຊາຊົນມີສ່ວນຮ່ວມ, ເລີ່ມຈາກປະຊາຊົນ, ພວກເຮົາຈຶ່ງສາມາດແກ້ໄຂຄວາມທຸກຍາກຂອງປະຊາຊົນໄດ້ແທ້ຈິງ. ຈຸດທີສອງຫັ້ນ ນະໂຍບາຍສົ່ງເສີມຂອງລັດຖະບານຕໍ່ການກໍ່ສ້າງຮາກຖານ ຫຼືວ່າການສ້າງເສດຖະກິດຄອບຄົວຕ່າງໆ ພວກເຮົາມີໝົດແລ້ວ, ແຕ່ວ່າພວກເຮົາໄດ້ເວົ້າ, ແຕ່ພາກປະຕິບັດຕົວຈິງເຮັດໄດ້ຍາກ, ໂດຍສະເພາະການສົ່ງເສີມດ້ານທຶນຮອນໃຫ້ແກ່ປະຊາຊົນພັດທະນາທ້ອງຖິ່ນຕົວຈິງ. ບໍ່ທັນເວົ້າວ່າໃຫ້ລ້າ, ເວົ້າວ່າໜຶ່ງໂຄງການພວກເຮົາໄປໄດ້ແຕ່ຊື່, ເງິນໄປເຖິງຕົວຈິງ, ປະຊາຊົນມີສ່ວນຮ່ວມໃນການນຳໃຊ້ທຶນຕົວນັ້ນພັດທະນາທ້ອງຖິ່ນຕົວຈິງ, ອັນນັ້ນມີນ້ອຍ, ອັນທີໜຶ່ງ. ອັນທີສອງ ທຶນກູ້ ຫຼື ສິນເຊື່ອພວກເຮົາ ປະຊາຊົນຜູ້ທຸກຍາກກູ້ບໍ່ໄດ້ແທ້ໆ ເນາະ. ຍັງ 5 ປີມານີ້ພວກເຮົາເວົ້າແລ້ວ SME ຫຼືອື່ນໆ ແຕ່ວ່າຍັງເຫັນວ່າ ຂ້າພະເຈົ້າລົງໄປເຂດຊົນນະບົດນີ້ ປະຊາຊົນບໍ່ໄດ້ຮັບການກູ້ຢືມໄດ້ ເພື່ອມາພັດທະນາຄອບຄົວຂອງຕົວເອງແທ້ໆ ຫຼື ໝູ່ບ້ານຂອງຕົວເອງແທ້ໆ. ອັນນີ້ເປັນຈຸດໜຶ່ງ ໃນບັນຫານີ້ພວກເຮົາຕ້ອງເບິ່ງຄືນ, ຈຸດນີ້ຕ້ອງແກ້ຂອດຕົວນີ້, ຖ້າແກ້ບໍ່ໄດ້ພວກເຮົາກໍຈະຄາເນາະ, ສະເໜີໃຫ້ລັດຖະບານເບິ່ງຄືນ, ຢາກໃຫ້ໄປໃຫ້ຮອດປະຊາຊົນແທ້ໆ. ຈະເຮັດຮູບການໃດໃຫ້ປະຊາຊົນຄ້ຳກັນໄດ້, ກູ້ກັນໄດ້, ອັນນັ້ນແມ່ນໜ້າທີ່ຂອງລັດ, ພວກເຮົາຕ້ອງໄດ້ກະຕຸ້ນຮາກຖານແທ້ໆ. ຈຸດທີສາມແມ່ນການຈະສ້າງໄດ້ບ້ານ ຫຼືວ່າເມືອງຫັ້ນ ມັນບໍ່ແມ່ນຈະສຸມແຕ່ທຶນໄປ ຫຼືວ່າສົ່ງພະນັກງານພວກເຮົາໄປ. ພະນັກງານພວກເຮົາເປັນອາຊີບຢູ່ເມືອງ, ບາງຄົນກໍຢູ່ຈົນບຳນານ ແຕ່ບໍ່ໄດ້ຝຶກອົບຮົມຫຍັງກໍມີເດ້ ບັນດາທ່ານ. ບໍ່ໄດ້ຝຶກອົບຮົມ, ຕັ້ງແຕ່ຈົບມາລະໄປຢູ່ເມືອງຢູ່ ລະເຂົາສົ່ງໄປຢູ່ກຸ່ມບ້ານລົງຮາກຖານ ລະກໍບໍ່ໄດ້ຝຶກຫຍັງເດ້, ໄປຕ່າງປະເທດກໍບໍ່ໄດ້ໄປ, ຢ່າງເກັ່ງກໍຂຶ້ນຮອດເມືອງຮອດແຂວງເທົ່ານັ້ນ, ສູນກາງກໍຍັງຢູ່ໃນວຽງຈັນກໍບໍ່ໄດ້ມາເດ້. ສະນັ້ນບັນຫາຕົວນີ້ພວກເຮົາຢາກໃຫ້ມອງເຫັນການພັດທະນາຊັບພະຍາກອນພວກເຮົາ, ນອກຈາກດ້ານການສຶກສາແລ້ວ ພວກເຮົາຕ້ອງໄດ້ສ້າງຄວາມຊຳນານງານໃຫ້ພະນັກງານຂອງພວກເຮົາແທ້ໆ. ຖ້າພວກເຮົາບໍ່ສ້າງ ພວກເຮົາຈະເຊີນສູນກາງລົງໄປກໍຍາກ, ເພາະວ່າຢູ່ຮາກຖານມັນມີຫຼາຍອັນທີ່ທ້າທາຍ ແລະ ສັບສົນ. ພວກເຮົາຈະໄປຈັບມືຈັບຕີນປະຊາຊົນເຮັດນີ້ ມັນບໍ່ໄດ້ງ່າຍ. ສະນັ້ນ ພວກເຮົາຕ້ອງໄດ້ເອົາມູນເຊື້ອຂອງການປະຕິວັດ ທ່ານປະທານໄກສອນໄດ້ນຳພາພວກເຮົາມາ. ເພິ່ນໄປນອນເຮືອນປະຊາຊົນ, ໄປຢູ່ນຳປະຊາຊົນ, ເພິ່ນຈຶ່ງນຳພາໃຫ້ປະຊາຊົນຕໍ່ສູ້. ແຕ່ມື້ນີ້ພວກເຮົາຢູ່ຫ້ອງການທາງເມືອງທາງແຂວງ, ພວກເຮົາຢູ່ສູນກາງ, ຖ້າວ່າບໍ່ມີງົບປະມານ ພວກເຮົາກໍບໍ່ລົງ, ເພາະວ່າຕີແຕ່ງົບປະມານ, ຕີໃສ່ພາຫະນະ ຖືວ່າເຮົາຈົບ. ອັນນີ້ກໍແມ່ນຈຸດໜຶ່ງ. ສະນັ້ນພວກເຮົາຈຳເປັນຕ້ອງໄດ້ເຮັດ. ຂ້າພະເຈົ້າຂໍຍົກຕົວຢ່າງ ເພື່ອນມີຍຸດທະສາດຂອງພວກເຮົາ, ຂ້າພະເຈົ້າບໍ່ລະບຸປະເທດເນາະ. ຂ້າພະເຈົ້າໄດ້ໄປຝຶກອົບຮົມ ໄປຖອດຖອນບົດຮຽນເລື່ອງການສ້າງຊົນນະບົດໃໝ່ນີ້ນະ. ບັນດາບ້ານຊົນເຜົ່ານີ້ບໍ່ແມ່ນວ່າສ້າງມື້ໜຶ່ງຍາມດຽວໄດ້. ເພິ່ນວ່າສາມສະໄໝຄະນະໜ່ວຍພັກ ຫຼືວ່າ 15 ປີ ຈຶ່ງສາມາດຫັນບ້ານນັ້ນໄດ້ເປັນບ້ານທີ່ພັດທະນາ. ແລະ ຄະນະພັກສາມສະໄໝນັ້ນ ທຸກທ່ານຕ້ອງໄດ້ໄປຝຶກອົບຮົມ. ເຈົ້າກົກເຈົ້າເຫຼົ່າ ຜູ້ຊົງຄຸນທີ່ຢູ່ບ້ານ ຫຼືວ່າສະຫະພັນແມ່ຍິງຊາວໜຸ່ມ ຕ້ອງໄດ້ໄປຝຶກອົບຮົມ 15 ປີ ຫຼືວ່າສາມສະໄໝຫັ້ນ ຕ້ອງກາຍເປັນທຸກຄົນເຂົ້າໃຈໝົດຢູ່ໃນບ້ານຫັ້ນ ຈຶ່ງພ້ອມກັນເຮັດໄດ້. ແຕ່ຖ້າຈະໃຫ້ແຕ່ນາຍບ້ານຮູ້ ຫຼືໜ່ວຍພັກຮູ້ ຫຼືວ່າໃຫ້ແຕ່ຜູ້ໃດຜູ້ໜຶ່ງຮູ້ ໄປນຳພາບໍ່ເກີດ. ພໍສະໄໝໜ້າປ່ຽນນາຍບ້ານໄປແລ້ວ ຖືວ່າຈົບ. ອັນນີ້ກໍຂໍແລກປ່ຽນກັບລັດຖະບານວ່າ ພວກເຮົາຈະເຮັດແນວໃດໃຫ້ອອກແບບໃຫ້ ແລະ ທຶນຮອນພວກເຮົາຕ້ອງໄປສ້າງບຸກຄະລາກອນພວກເຮົາຢູ່. ດຽວນີ້ຊົມເຊີຍທີ່ພວກເຮົາຕັ້ງຕາແສງຂຶ້ນ, ແຕ່ວ່າພວກເຮົາຊິເຮັດແນວໃດໃຫ້ພະນັກງານຢູ່ຕາແສງສາມາດເຄື່ອນໄຫວໄດ້ທຸກບ້ານອີກໄດ້, ຈະໄດ້ຊິຕິວ່າບໍ່ມີງົບປະມານອີກໄດ້. ຍັງຊິປ່ອຍບານອີກເດ້ເນາະ. ອັນນີ້ກໍເປັນຄຳຖາມໜຶ່ງທີ່ພວກເຮົາຕ້ອງໄດ້ເບິ່ງນຳກັນ. ແລະ ຈຸດສຸດທ້າຍແມ່ນການແກ້ໄຂຄ່າຄອງຊີບ. ປະຊາຊົນສະເໜີມາວ່າຄ່າຄອງຊີບພວກເຮົາຂຶ້ນແລ້ວບໍ່ລົງ. ປະຊາຊົນບໍ່ເຫັນເລີຍວ່າພວກເຮົາແກ້ໄຂບັນຫາຫຍັງ. ດົນໆເຫັນໄປກວດຕາສິ່ງຢູ່ຕະຫຼາດເທື່ອໜຶ່ງເທົ່ານັ້ນ ເພິ່ນວ່າ. ແຕ່ວ່າພວກເຮົາອ້າງວ່າ ມີນ້ຳມັນແພງ ປຸຍແພງອື່ນໆ ພວກເຮົາອ້າງອັນນັ້ນນະ. ແຕ່ປະຊາຊົນເພິ່ນວ່າ ເປັນຫຍັງລັດຖະບານ ຫຼືວ່າພາກລັດນີ້ບໍ່ລົງມາສົ່ງເສີມພວກເຮົາ ປູກພວກເຮົາ ລ້ຽງ ມາຝຶກອົບຮົມພວກເຮົາ. ປຸຍແພງ ພວກເຮົາເປັນຫຍັງບໍ່ຝຶກໃຫ້ມາເຮັດຝຸ່ນບົ່ມແນວໃດ ເຮັດແນວໃດໃຫ້ດິນດີຂຶ້ນ ບໍ່ຈຳເປັນໃຊ້ປຸຍ ຜະລິດຜັກອໍແກນິກ ບໍ່ມີ. ຈະຕັ້ງກຸ່ມຂຶ້ນມາແລ້ວຕ້ອງໄປຫາຢືມເງິນກໍຍັງຍາກ ເພິ່ນວ່າເນາະ. ຢາກໃຫ້ ອັນນີ້ແນ່ນອນກະຊວງກະສິກຳເຮັດແລ້ວ ແຕ່ວ່າມັນຍັງບໍ່ທົ່ວເຖິງ. ປະຊາຊົນມີຄວາມຢາກແລ້ວ ແຕ່ພວກເຮົາຍັງບໍ່ທັນຕອບສະໜອງໄດ້ຄວາມຢາກຂອງປະຊາຊົນ. ສະນັ້ນ ພວກເຮົາຊິໄປໂທດປະຊາຊົນທາງໄຮ່ ຊິໄປໂທດລູກຫຼານພວກເຮົາໄປເຮັດວຽກຕ່າງປະເທດ ມັນບໍ່ໄດ້ ເພາະວ່າພວກເຮົາຕອບໂຈດບໍ່ໄດ້ບັນຫາຂອງມັນເນາະ ທ່ານປະທານ. ສະນັ້ນ ຂໍຝາກຄວາມນີ້ຕໍ່ລັດຖະບານ. ຂໍຂອບໃຈທ່ານປະທານ. ເຈົ້າ ຂໍຂອບໃຈນຳທ່ານ. ຕໍ່ໄປເຊີນທ່ານ ສັນຍາປະເສີດ ເຂດ 13 ມີຄຳເຫັນ. ທ່ານນາງ ທຸມມະລີ ວົງພະຈັນ ກະກຽມ. ຂອບໃຈທ່ານປະທານ ແລະ ເຄົາລົບທ່ານປະທານ ຄະນະປະທານທີ່ນັບຖື ບັນດາທ່ານຜູ້ແທນທີ່ເຄົາລົບນັບຖື. ຂ້າພະເຈົ້າ ສັນຍາປະເສີດ ສະມາຊິກສະພາແຫ່ງຊາດ ເຂດທີ 13 ຂໍປະກອບຄວາມເຫັນຕໍ່ກັບແຜນພັດທະນາເສດຖະກິດສັງຄົມຂອງບ້ານເຮົາ ຊຶ່ງວ່າທາງເມື່ອເຊົ້ານີ້ທາງທ່ານກໍປະກອບຄວາມເຫັນ ແລະ ເພິ່ນກໍໄດ້ສະເໜີເນາະ ແຜນພັດທະນາຂອງເຮົາໃນອະນາຄົດ ຊັ້ນເນາະ ໃນ 5 ປີຂ້າງໜ້າ. ສະນັ້ນ ຂ້າພະເຈົ້າຢາກຂໍແລກປ່ຽນໃນບາງຈຸດ ແລະ ຂ້າພະເຈົ້າກໍເຫັນດີເປັນເອກະພາບນຳຫຼາຍທ່ານທີ່ໄດ້ປະກອບຄວາມເຫັນໃນຜ່ານມານັ້ນ. ໃນເວົ້າລວມແລ້ວນີ້ ການແຜນພັດທະນາເສດຖະກິດສັງຄົມຂອງພວກເຮົາ ຖືວ່າພວກເຮົາຈະໄດ້ມີການສະເໜີເນາະ ທິດທາງພວກເຮົາຈະມີການປັບປຸງຂຶ້ນແນວໃດ. ແຕ່ທາງໜ້ານີ້ ຂ້າພະເຈົ້າກໍເຫັນວ່າ ກໍສະແດງຄວາມຊົມເຊີຍໄປຍັງທາງລັດຖະບານນີ້ ກໍເຫັນວ່າໃນໄລຍະ 5 ປີຜ່ານມານີ້ ລັດຖະບານກໍມີຄວາມພະຍາຍາມຫຼາຍທີ່ສຸດເນາະ ແລະ ເຮົາກໍໄດ້ມີຜົນສຳເລັດໃນຫຼາຍດ້ານ. ອັນທີ່ເຮົາເຫັນໄດ້ອັນທີໜຶ່ງນີ້ ເຫັນວ່າການຫັນໄປທັນສະໄໝນີ້ເລີ່ມມັນອອກມາ ມີການເປັນຮູບປະທຳອອກມາ. ອັນທີສອງມານີ້ ແລະ ແມ່ນວ່າການສົ່ງສິນຄ້າ ຜະລິດຕະພັນສິນຄ້າອອກໄປຂາຍຕ່າງປະເທດນີ້ດີເນາະ ເລີ່ມເປັນຮູບປະທຳອອກ ເຮົາກໍໄດ້ມີລາຍຮັບເຂົ້າມາພາຍໃນປະເທດ. ແຕ່ທີ່ນີ້ ຂ້າພະເຈົ້າເຫັນວ່າອັນນີ້ເປັນທ່າແຮງຂອງພວກເຮົາ ວ່າຊະເນາະ ທີ່ເຮົາມີທ່າດີຂຶ້ນ. ແຕ່ຂ້າພະເຈົ້າຄິດວ່າສິ່ງທີ່ເຮົາເຮັດຜ່ານມານີ້ເນາະ ລາຍຮັບຂອງພວກເຮົາຈາກການຂາຍສິນຄ້າອອກໄປຕ່າງປະເທດປະມານ 1,000 ກວ່າຕື້. ຂ້າພະເຈົ້າຄິດວ່າ 1,000 ກວ່າຕື້ນີ້ ພວກເຮົາຄົງຈະຍັງບໍ່ທັນພໍໃຈເທື່ອກັບຕົວເລກນີ້. ຂ້າພະເຈົ້າຄິດວ່າພວກເຮົາຄວນຈະໄດ້ສູງອີກຂຶ້ນກວ່ານີ້ ວ່າຊະເນາະ ຈາກ 1,000 ກວ່າຕື້ເປັນ 3,000 ເປັນ 5,000 ຕື້ຕໍ່ປີ. ຈັ່ງຊັ້ນນີ້ ຂ້າພະເຈົ້າຈຶ່ງຢາກຂໍແລກປ່ຽນວ່າ ໃນ 5 ປີຂ້າງໜ້ານີ້ ລະແມ່ນວ່າຢາກສະເໜີໃຫ້ລັດຖະບານນີ້ ລະແມ່ນສຸມໃສ່ການລົງທຶນ ໃສ່ການຜະລິດຂອງພວກເຮົາເນາະ ເພາະວ່າແນວທາງຂອງພວກເຮົາກໍໄດ້ວ່າຖືກແລ້ວ ວ່າຊະເນາະ ແຕ່ວ່າການຈັດຕັ້ງປະຕິບັດຕົວຈິງນີ້ ລະແມ່ນຍັງບໍ່ທັນອອກເປັນຮູບປະທຳເທື່ອ ຍັງບໍ່ທັນແຂງແຮງເທົ່າທີ່ຄວນ ວ່າຊະ. ຂ້າພະເຈົ້າຢາກຂໍໃຫ້ພວກເຮົານີ້ເບິ່ງ ຊຶ່ງມັນສ່ອງແສງອອກຢູ່ບ່ອນໃດ? ສ່ອງແສງອອກບ່ອນວ່າ ໃນແຕ່ລະປີນີ້ ພວກເຮົາມີທຶນນີ້ ສະເພາະ ອັນນ່າ ປ່ອຍເງິນກູ້ໃຫ້ແກ່ກັບ ໃຫ້ຜູ້ຜະລິດ SME ນີ້ເນາະ ລະແມ່ນ 1,000 ກວ່າຕື້ເນາະ ໜ້ອຍໂພດ. ຂ້າພະເຈົ້າຄິດວ່າເນາະ ໜ້ອຍໂພດເນາະ ພວກເຮົາຄືຄວນຈະໃຫ້ສູງກວ່ານີ້ເນາະ. ເງິນນີ້ພວກເຮົາຕ້ອງລົງທຶນຢ່າງໜ້ອຍແມ່ນ 5,000 ຕື້ເນາະ. ເພາະວ່າຫຍັງ? ເພາະວ່າຖ້າວ່າຜູ້ປະກອບການນີ້ຈະໄປຢືມເງິນຢູ່ໃນດອກເບ້ຍ 10 ກວ່າເປີເຊັນນີ້ ຂ້າພະເຈົ້າຄິດວ່າກໍຍາກ ບໍ່ມີໃຜດອກຈະໄປລົງທຶນ ວ່າຊະເນາະ ຈະໄປ ຊຶ່ງວ່າຈະໄປກູ້ຢືມແລ້ວມີດອກເບ້ຍສູງຂະໜາດນີ້ ວ່າຊະ ບໍ່ສາມາດຈະໝູນທຶນໄຫວ ວ່າຊະເນາະ. ແຕ່ທາງກົງຂ້າມ ຖ້າວ່າເຮົາຢູ່ໃນດອກເບ້ຍທີ່ຜ່ອນຜັນເນາະ ອັນນີ້ຂ້າພະເຈົ້າຄິດວ່າອັນນີ້ນີ້ຈະເຮັດໃຫ້ເປັນການກະຕຸກຊຸກຍູ້ ວ່າຊະ. ຊຶ່ງວ່າຜ່ານມານີ້ລະແມ່ນເຮົາກໍເຫັນດີຫຼາຍແລ້ວ ມີຫຼາຍຜະລິດຕະພັນໄດ້ມີຜະລິດອອກມາເນາະ. ແຕ່ວ່ານີ້ ຂ້າພະເຈົ້າໃຫ້ວ່າຄວນຈະໃຫ້ ຄວນຍົກໃຫ້ມັນໄດ້ເປັນ ມີຄຸນນະພາບຂຶ້ນ ໄດ້ມາດຕະຖານສາກົນຂຶ້ນ ວ່າຊະເນາະ. ຈັ່ງຊັ້ນນີ້ ໂຕນີ້ນີ້ຈະຮຽກຮ້ອງໃຫ້ຕ້ອງມີວິຊາການເຂົ້າມາຊ່ອຍ ເນາະ. ຈັ່ງຊັ້ນຫັ້ນ ວຽກງານຂອງພວກເຮົານີ້ຈະຕ້ອງເປັນວິທະຍາສາດ, ນຳໃຊ້ວິທະຍາສາດເຂົ້າມາ, ນຳໃຊ້ເຕັກໂນໂລຊີເຂົ້າມາວ່າຊະ ເພື່ອຈະເຮັດແນວໃດພວກເຮົາຈະສາມາດຍົກສູງການຜະລິດຂອງພວກເຮົາຂຶ້ນໄດ້. ພ້ອມດຽວກັນນີ້ ຂ້າພະເຈົ້າກໍເຫັນວ່າ ພວກເຮົາຈະຕ້ອງໄດ້ພ້ອມກັນປົກປ້ອງສິ່ງທີ່ພວກເຮົາຜະລິດມາໄດ້. ຂ້າພະເຈົ້າໄປເບິ່ງໃນຫຼາຍຮ້ານ, ຮ້ານຄ້າຂອງພວກເຮົາທີ່ຂາຍນີ້ ຫຼາຍອັນເດ້ທີ່ເຮົາເຮັດໄດ້ນີ້ ເປັນຕາຊົມເຊີຍຫຼາຍ. ແຕ່ພ້ອມດຽວກັນນີ້ ພວກເຮົາກໍຍັງອະນຸຍາດໃຫ້ມີການນຳເຂົ້າມາຢູ່. ສະນັ້ນ ຂ້າພະເຈົ້າກໍວ່າຈະຕ້ອງໄດ້ເບິ່ງ, ລັດຖະບານຄວນຈະຕ້ອງເບິ່ງວ່າອັນໃດເຮົາຜະລິດໄດ້ແລ້ວ ແລ້ວແມ່ນບໍ່ຄວນຈະເອົາເຂົ້າມາ, ເອົາເຂົ້າມາໃນປະລິມານທີ່ເໝາະສົມວ່າຊະ ເພື່ອໃຫ້ມີການຊົມໃຊ້ພາຍໃນຂອງພວກເຮົາ. ອັນຕໍ່ມານີ້ ເລື່ອງໂຄງຮ່າງພື້ນຖານນີ້, ໂຄງຮ່າງພື້ນຖານນີ້ ຂ້າພະເຈົ້າເຫັນຫຼາຍທ່ານກໍໄດ້ປະກອບຄວາມເຫັນມາແລ້ວ, ຂ້າພະເຈົ້າກໍເຫັນດີນຳ. ບັນຫາໂຕນີ້ນີ້ເປັນບັນຫາທີ່ສຳຄັນຫຼາຍ. ຂ້າພະເຈົ້າຄິດວ່າພວກເຮົາຄວນຈະເອົາຄຳຂວັນເກົ່າເນາະ ຊຶ່ງວ່າເອົາເສັ້ນທາງນີ້ເປັນປາຍແຫຼມເນາະ ເປັນປາຍແຫຼມ. ພວກຂ້າພະເຈົ້າເຫັນວ່າ ຖ້າເສັ້ນທາງໄປຮອດບ່ອນໃດນີ້ ຄວາມຈະເລີນໄປຮອດບ່ອນຫັ້ນ ວ່າຊະເນາະ. ແຕ່ພວກເຮົານີ້ຜ່ານມານີ້ ເຮົາຍັງຖືເບົາ ເຮັດໃຫ້ການສ້າງຂອງພວກເຮົານີ້ບໍ່ໄດ້ມາດຕະຖານເນາະ. ຂ້າພະເຈົ້າເຊີນໃຫ້ພວກເຮົາຢາກຂໍໃຫ້ລັດຖະບານນີ້ມີການປັບປຸງເນາະ ເຮັດແນວໃດໃຫ້ການລົງທຶນໃສ່ໂຄງລ່າງພື້ນຖານຂອງພວກເຮົານີ້ໃຫ້ໄດ້ມາດຕະຖານ ວ່າຊະ. ເພາະພວກເຮົາໄດ້ກາຍເປັນປະເທດເຊື່ອມຈອດ ແລະ ເຊື່ອມໂຍງເລີຍເດ້ ວ່າຊະເນາະ. ຈັ່ງຊັ້ນນີ້ ພວກເຮົາຕ້ອງເຮັດແນວໃດໃຫ້ພື້ນຖານໂຄງລ່າງຂອງເຮົານີ້ໄດ້ມາດຕະຖານສາກົນ. ຕໍ່ມານີ້ເລື່ອງການສຶກສານີ້ ຫຼາຍທ່ານກໍໄດ້ປະກອບຄວາມເຫັນແລ້ວ, ຂ້າພະເຈົ້າຢາກຂໍຍົກໃຫ້ເຫັນຢູ່ບ່ອນວ່າ ຜ່ານມາກໍດີແລ້ວບໍ່ ດີແລ້ວ, ແຕ່ວ່າພວກເຮົາເຫັນວ່າລັດຖະບານຕ້ອງໄດ້ກ້າຕັດສິນໃຈເນາະ. ໃນປັດຈຸບັນນີ້ເນາະ ພວກເຮົາກໍຮູ້ວ່າຄວາມຕ້ອງການຂອງຄູອາຈານນີ້ປະມານມີຫຼາຍເນາະ ແລະ ດຽວນີ້ນີ້ຄູອາສາສະໝັກມີຢູ່ 10,000 ກວ່າຕື້ ເປັນໝື່ນເນາະ. ເຮົາຈະແກ້ແນວໃດ ວ່າຊະ. ດຽວນີ້ນີ້ພວກເຮົານີ້ຢູ່ໂຮງຮຽນຫ່າງໄກສອກຫຼີກນີ້ ໂຮງຮຽນນີ້ກໍບໍ່ມີ ແລະ ລູກຫຼານເຮົານີ້ບໍ່ໄດ້ພາສາ ເວົ້າພາສາລາວກໍບໍ່ໄດ້ ວ່າຊະ. ເຮົາຊິແກ້ແນວໃດ ວ່າຊະ. ແລະ ພ້ອມດຽວກັນນີ້ ຖ້າວ່າເຮົາບໍ່ໄດ້ມີການສຶກສາອັນໃດ ບັນຫາຕ່າງໆມັນມາ ວ່າຊະເນາະ. ພວກເຮົາກໍເຫັນວ່າ ຕາມພວກເຮົາໄດ້ລົງຕິດຕາມກວດການີ້ ເຫັນວ່າລູກຫຼານພວກເຮົານີ້ຕົກເປັນເຫຍື່ອເນາະ ເປັນການຄ້າມະນຸດບໍ ຫຼືວ່າມີບັນຫາຕ່າງໆ ເພາະວ່າພວກເຂົາເຈົ້າບໍ່ມີຄວາມຮູ້. ສະນັ້ນການຕົວະຍົວະນີ້ມັນໄວ ມັນງ່າຍ ແລ້ວກໍມີປາກົດການຫຍໍ້ທໍ້ຕ່າງໆເກີດຂຶ້ນ. ທັງໝົດເຫຼົ່ານີ້ມັນກໍກະທົບໃສ່ກັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ກໍຍັງຄາຄືເກົ່າ ຖ້າວ່າເຮົາບໍ່ແກ້ບັນຫາຢູ່ໃນການສຶກສານີ້. ວຽກງານການຕ່າງປະເທດນີ້ ຂ້າພະເຈົ້າຢາກຂໍໃຫ້ພວກເຮົາເບິ່ງ ພາຍຫຼັງພວກເຮົາໄດ້ລົງຕິດຕາມນີ້ ແລະ ແມ່ນວ່າເຫັນວ່າດ່ານສາກົນນີ້ ພວກເຮົາກໍຢາກໃຫ້ເບິ່ງ ໃຫ້ລັດຖະບານນີ້ຕິດຕາມພິຈາລະນາລອງເບິ່ງວ່າເລື່ອງດ່ານສາກົນ, ດ່ານທ້ອງຖິ່ນ ແລະ ດ່ານປະເພນີເປັນຄືໃດ ວ່າຊະເນາະ. ເພາະເຫັນວ່າຫຼາຍດ່ານພວກເປັນດ່ານສາກົນ ແຕ່ວ່າທາງເພື່ອນນີ້ ຫຼືວ່າທາງປະເທດໃກ້ຄຽງນີ້ ຍັງເປັນດ່ານທ້ອງຖິ່ນຢູ່ ວ່າຊະ. ເຮົາຈະແກ້ແນວໃດ ວ່າຊະ ແລະ ການໂຄດປະສານງານຕ່າງໆນີ້ ເຮົາຈະເຮັດແນວໃດໃຫ້ມັນສົມກ່ຽວ ໃຫ້ມັນກົມກຽວກັນ ໃຫ້ມັນສົມກັບເປັນດ່ານສາກົນແທ້ເນາະ. ເລື່ອງການໂຄງລ່າງພື້ນຖານກໍມີຄວາມສະດວກເນາະ, ຈຳນວນພະນັກງານກໍມີພໍສົມຄວນ ແລະ ງົບປະມານໃນການນຳໃຊ້ກໍໃຫ້ມັນພໍ ໃຫ້ມັນມີ ວ່າຊະເນາະ. ອັນນີ້ພວກໄປນີ້ກໍເຫັນວ່າໃຫ້ມັນເປັນສົມໜ້າສົມຕາໃຫ້ແກ່ກັບບ້ານເມືອງຂອງພວກເຮົາ. ພ້ອມດຽວນີ້ ຂ້າພະເຈົ້າຈະຂໍສະເໜີອັນໜຶ່ງນີ້ ແລະ ແມ່ນວ່າຂໍສະເໜີຝາກຄວາມຄິດ ຂໍໃຫ້ເປັນໄປໄດ້ບໍ່ ເນື່ອງຈາກເຮົາມີເຊື່ອມໂຍງເຊື່ອມຈອດນີ້ ໃຫ້ປະເທດລາວເຮົານີ້ແຫຼະເປັນສູນກາງການຄ້າອາຊຽນໃນຕໍ່ໜ້າ ວ່າຊະເນາະ ໂດຍອາໄສຄວາມໄວ ອັນນ່າ ລົດໄຟເຮົານີ້ແຫຼະ ວ່າຊະເນາະ ຊຶ່ງວ່າອຳນວຍຄວາມສະດວກໃນການຄ້າການຂາຍ. ອັນທີສອງມານີ້ ການຊ່ວຍເຫຼືອຈາກຕ່າງປະເທດຜ່ານມານີ້ ເຮົາກໍມີຫຼາຍ ແຕ່ຂໍໃຫ້ເປັນໂຄງການມີການເຊື່ອມໂຍງ ເຊື່ອມຈອດກັນລະຫວ່າງກະສິກຳ, ເລື່ອງໂຄງລ່າງພື້ນຖານ ແລະ ການກໍ່ສ້າງຊັບພະຍາກອນມະນຸດຂອງພວກເຮົາ. ອັນນັ້ນເປັນຂໍ້ສະເໜີ ຊຶ່ງຂ້າພະເຈົ້າຂໍຝາກໃຫ້ທາງລັດຖະບານນີ້ໄດ້ເປັນພິຈາລະນາລອງເບິ່ງ. ການປະກອບຄວາມເຫັນຂ້າພະເຈົ້າກໍມີພຽງເທົ່ານີ້. ຂອບໃຈທ່ານປະທານ. ຂອບໃຈທ່ານສັນຍາປະເສີດ. ຕໍ່ໄປເຊີນທ່ານນາງ ທຸມມະລີ ວົງພະຈັນ ເຂດ 5 ມີຄຳເຫັນ 8 ນາທີ. ທ່ານ ລຳໄມ ກຸດລະວົງ ເຂດ 10 ກະກຽມ. ຂໍຮຽນທ່ານປະທານກອງປະຊຸມທີ່ເຄົາລົບຢ່າງສູງ, ຮຽນບັນດາທ່ານຄະນະປະທານກອງປະຊຸມທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານສະມາຊິກລັດຖະບານ, ບັນດາທ່ານແຂກທີ່ມີກຽດ. ຂ້າພະເຈົ້າ ທຸມມາລີ ວົງພະຈັນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ແລະ ໃນນາມຄະນະສະມາຊິກສະພາແຫ່ງຊາດເພດຍິງຊຸດທີ 9 ຂໍອະນຸຍາດໄດ້ມີຄຳເຫັນແລກປ່ຽນຕໍ່ກອງປະຊຸມ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລະ ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດເນາະ ຄັ້ງທີ 10 2026-2030. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍ ແລະ ເຫັນດີເປັນເອກະພາບຕໍ່ບົດລາຍງານຂອງລັດຖະບານ, ການມີຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ເວົ້າໄປແລ້ວ, ເຊິ່ງສະແດງໃຫ້ເຫັນເຖິງຄວາມເອົາໃຈໃສ່, ຄວາມພະຍາຍາມຢ່າງຕັ້ງໜ້າ ແລະ ດ້ວຍຄວາມຮັບຜິດຊອບສູງ ໃນການຈັດຕັ້ງປະຕິບັດແຜນເສດຖະກິດສັງຄົມໃນ 5 ປີຜ່ານມາຂອງລັດຖະບານ ເຫັນວ່າໄດ້ມີຜົນສຳເລັດໃນຫຼາຍດ້ານ. ອັນພົ້ນເດັ່ນແມ່ນຍັງສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ຊຶ່ງເປັນປັດໄຈສຳຄັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ພ້ອມນີ້, ຂ້າພະເຈົ້າກໍເຫັນດີຕໍ່ການຕີລາຄາຢ່າງກົງໄປກົງມາຕໍ່ 10 ບັນຫາຄົງຄ້າງທີ່ລັດຖະບານໄດ້ລາຍງານຕໍ່ກອງປະຊຸມຄັ້ງນີ້. ແຕ່ຜ່ານການຮັບຟັງບົດລາຍງານຂອງທ່ານນາຍົກລັດຖະມົນຕີທີ່ສະເໜີຕໍ່ກອງປະຊຸມໃນຕອນເຊົ້າມື້ນີ້, ຂ້າພະເຈົ້າຍັງສັງເກດເຫັນວ່າ ໃນບົດລາຍງານດັ່ງກ່າວຍັງບໍ່ທັນໄດ້ເວົ້າເຖິງສີ່ຄາດໝາຍດ້ານບົດບາດຍິງຊາຍ ທີ່ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດເນາະ ຄັ້ງທີ 9 2021-2025 ເຊິ່ງສີ່ຄາດໝາຍດັ່ງກ່າວນັ້ນເນາະ ແມ່ນຕິດພັນກັບຍຸດທະສາດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາເນາະ ຂອງປະເທດເຮົາ ແລະ ກະການຈັດຕັ້ງປະຕິບັດບັນດາຄາດໝາຍການພັດທະນາແບບຍືນຍົງ SDG ໂດຍສະເພາະແມ່ນເປົ້າໝາຍທີ 5 ການບັນລຸຄວາມສະເໝີພາບຍິງຊາຍ, ສ້າງຄວາມເຂັ້ມແຂງໃຫ້ແມ່ຍິງ ແລະ ເດັກຍິງທຸກຄົນ, ຊຶ່ງລວມມີຫົກຕົວຊີ້ວັດທີ່ລັດຖະບານຈະຕ້ອງໄດ້ປະເມີນ. ເຖິງວ່າຢູ່ໃນຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026-2030 ຈະເວົ້າເຖິງ, ແຕ່ວ່າໃນພາກສະຫຼຸບເນາະ ຕີລາຄາສີ່ຄາດໝາຍດັ່ງກ່າວເນາະ ກໍຍັງສັງເກດເຫັນວ່າສອງຄາດໝາຍໃຫຍ່ແມ່ນບໍ່ທັນສາມາດບັນລຸ ຄື ຄາດໝາຍການຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂໃຫ້ເພດຍິງໄດ້ບັນຈຸຊັບຊ້ອນເຂົ້າເປັນສະມາຊິກສະພາແຫ່ງຊາດ ແມ່ນບໍ່ບັນລຸຄາດໝາຍ 30 ເປີເຊັນເນາະ ໄດ້ພຽງ 21.95 ເປີເຊັນ ແລະ ຄາດໝາຍເພດຍິງໄດ້ຮັບການບັນຈຸຊັບຊ້ອນເຂົ້າໃນຕຳແໜ່ງນຳພາຄຸ້ມຄອງຢູ່ຂັ້ນສູນກາງ ເຊິ່ງມີຂັ້ນລັດຖະມົນຕີ, ຮອງລັດຖະມົນຕີ, ຫົວໜ້າກົມ, ຮອງກົມ ແມ່ນຍັງຫຼຸດຄາດໝາຍ 8.8 ເປີເຊັນ. ສຳລັບຂັ້ນແຂວງເນາະ ກໍຈະມີທ່ານຂັ້ນເຈົ້າແຂວງ, ຮອງເຈົ້າແຂວງ, ຫົວໜ້າ ຫຼື ຮອງຫົວໜ້າພະແນກການອ້ອມຂ້າງແຂວງ ກໍແມ່ນຫຼຸດຄາດໝາຍ 2.16 ເປີເຊັນ. ຂັ້ນບ້ານເນາະ ລວມມີນາຍບ້ານ, ຮອງນາຍບ້ານ ກໍແມ່ນຫຼຸດຄາດໝາຍ 5.98 ເປີເຊັນ. ສະນັ້ນຈຶ່ງສະເໜີມາຍັງລັດຖະບານໄດ້ສືບຕໍ່ຊຸກຍູ້ສົ່ງເສີມເນາະ ໂດຍຄົ້ນຄວ້າໃຫ້ເຫັນສາເຫດ ແລະ ກຳນົດແຜນການມາດຕະການໃຫ້ລະອຽດຈະແຈ້ງ, ມີຈຸດສຸມ, ມີກົນໄກຮັບຜິດຊອບຄັກແນ່ໃນການຈັດຕັ້ງປະຕິບັດ, ຈຶ່ງຈະບັນລຸຄາດໝາຍທີ່ວາງໄວ້ໃນ 5 ປີຜ່ານມາ. ສະນັ້ນ ຈຶ່ງຢາກສະເໜີໃຫ້ສືບຕໍ່ຄົ້ນຄວ້າວ່າ ຕໍ່ການວາງຄາດໝາຍລະດັບແຜນວຽກຈຸດສຸມ, ວຽກງານຈຸດສຸມ ແລະ ມາດຕະການນະໂຍບາຍກົນໄກກ່ຽວກັບການຈັດຕັ້ງປະຕິບັດທີ່ກຳນົດຢູ່ໃນຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ນັ້ນ, ຢາກສະເໜີວ່າໃຫ້ມີການຄົ້ນຄວ້າຕື່ມອີກເນາະ ເພື່ອໃຫ້ສອດຄ່ອງກັບຄວາມເປັນຈິງ ແລະ ສາມາດຈັດຕັ້ງປະຕິບັດໄດ້. ເພາະຂ້າພະເຈົ້າສັງເກດເຫັນວ່າເນາະ ກົນໄກທີ່ຮັບຜິດຊອບທີ່ລະບຸຢູ່ໃນຮ່າງແຜນນັ້ນບໍ່ທັນຄົບຖ້ວນ ແລະ ກໍບໍ່ທັນໄດ້ກວມເອົາທຸກຂົງເຂດ, ໂດຍສະເພາະແມ່ນກົນໄກສົ່ງເສີມເນາະ ຄວາມສະເໝີພາບຍິງຊາຍຢູ່ໃນຂົງເຂດເນາະ ຕຸລາການ, ຂົງເຂດນິຕິບັນຍັດ ຫຼືວ່າຂົງເຂດອົງການຂອງພັກນີ້ ບໍ່ທັນໄດ້ລະບຸຢູ່ໃນຫັ້ນ. ລວມທັງການຈັດສັນງົບປະມານເພື່ອຮັບໃຊ້ໃຫ້ວຽກງານດັ່ງກ່າວ ໃນໄລຍະຜ່ານມາກໍແມ່ນມີໜ້ອຍທີ່ສຸດ, ຈຶ່ງເຮັດໃຫ້ບັນດາຄາດໝາຍທີ່ວາງໄວ້ໃນ 5 ປີຜ່ານມາບໍ່ທັນສຳເລັດ. ແລະ ພ້ອມກັນນັ້ນ ຂ້າພະເຈົ້າກໍຍັງສັງເກດເຫັນວ່າໃນແຜນ 5 ປີຕໍ່ໜ້າ ຖືວ່າວາງຄາດໝາຍໄວ້ສູງພໍສົມຄວນ, ແຕ່ຖ້າບໍ່ຄົ້ນຄວ້າລະອຽດເນາະ ແມ່ນຂ້າພະເຈົ້າຄິດວ່າມັນກໍຈະບໍ່ໄດ້. ແລະ ປີນີ້ເນາະ ກໍແຮ່ງເປັນປີທີ່ສຳຄັນເນາະ ທ້າຍສະໄໝແລ້ວ ແລະກະປີ 2026 ເປັນປີທີ່ມີຄວາມໝາຍສຳຄັນໃນຊີວິດການເມືອງຂອງທົ່ວພັກທົ່ວລັດ ກໍຄືຂອງແມ່ຍິງລາວບັນດາເຜົ່າໃນທົ່ວປະເທດ ເພາະພວກເຮົາກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ການເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ດັ່ງນັ້ນ ຈຶ່ງສະເໜີວ່າລັດຖະບານເນາະ ຈະຄວນໄດ້ມີການກຳນົດມາດຕະການວິທີການລະອຽດ ຈຶ່ງຈະຈັດຕັ້ງປະຕິບັດໄດ້. ບົດຮຽນທີ່ຖອດຖອນໄດ້ໃນ 5 ປີຜ່ານມາ ແມ່ນວ່າພວກເຮົາຫັ້ນ ແຜນພວກເຮົາເນາະ ພັດທະນາເສດຖະກິດສັງຄົມ ຖືກຮັບຮອງຢູ່ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 9 ມັນກໍເປັນເວລາທີ່ຈໍ້ທີ່ສຸດເນາະ ວ່າຢາກໃຫ້ແມ່ຍິງເນາະ ໄດ້ເປັນສະມາຊິກສະພາແຫ່ງຊາດບັນລຸ 30 ເປີເຊັນ ແຕ່ເພດຍິງທີ່ເອົາລົງສະໝັກຮັບເລືອກຕັ້ງບໍ່ຮອດ 30 ເປີເຊັນ. ອັນນັ້ນຂ້າພະເຈົ້າກໍຄິດວ່າມັນເປັນສາເຫດໜຶ່ງທີ່ພາບໍ່ໃຫ້ບັນລຸ. ແຕ່ຄັ້ງນີ້ເນາະ ກົມການເມືອງສູນກາງພັກກໍໄດ້ມີທິດຊີ້ນຳແລ້ວ ຄິດວ່າພວກເຮົາຈະຕ້ອງໄດ້ມີມາດຕະການເນາະ ວິທີການທີ່ລະອຽດໃນການຈັດຕັ້ງປະຕິບັດ ຈຶ່ງຈະເຮັດໃຫ້ຄາດໝາຍໃຫ້ບັນລຸ. ແລະ ດ້ານໜຶ່ງອີກ ສຳລັບແມ່ຍິງທີ່ເປັນການນຳຂັ້ນສູງຂອງພັກເນາະ ກໍແມ່ນກຽມແກ່ກອງປະຊຸມຂອງພັກຄັ້ງທີ 12 ນີ້ ຊຶ່ງຈະໄຂຂຶ້ນໃນຕົ້ນປີ 2026. ສະນັ້ນຈຶ່ງວ່າໄຕມາດທີ 1 ຂອງປີ 2026 ເປັນໄຕມາດທີ່ຄາດໝາຍທີ່ວາງໄວ້ຢູ່ໃນແຜນ 10 ຂອງລັດຖະບານ ຕ້ອງໄດ້ຮັບການຈັດຕັ້ງປະຕິບັດເນາະ. ສະນັ້ນຂ້າພະເຈົ້າຈຶ່ງຂໍຝາກມາຍັງຄະນະປະທານກອງປະຊຸມ ໄປເຖິງລັດຖະບານເນາະ ວ່າຄວນຈະໄດ້ມີການປະສານສົມທົບຢ່າງລະອຽດ ແລະ ມີມາດຕະການທີ່ຄ່ອງແຄ້ວພໍສົມຄວນເນາະ ພວກເຮົາຈຶ່ງຈະສາມາດບັນລຸຄາດໝາຍທີ່ວາງໄວ້. ຂໍຂອບໃຈທ່ານປະທານ. ເຈົ້າ ຂອບໃຈທ່ານນາງ ທຸມມາລີ ວົງພະຈັນ. ຕໍ່ໄປເຊີນທ່ານ ລຳໄມ ກຸດລະວົງ ເຂດ 10 ມີຄຳເຫັນ 8 ນາທີ, ຈະເປັນຜູ້ສຸດທ້າຍກ່ອນພວກເຮົາຊິໄປພັກກິນນ້ຳຊາກາເຟ. ຂໍເຊີນ. ຂໍຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານສະມາຊິກລັດຖະບານທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າ ລຳໄມ ກຸດລະວົງ ສສ ເຂດ 10 ແຂວງວຽງຈັນ ຂໍອະນຸຍາດມີຄຳຄິດຄຳເຫັນເພື່ອເປັນການແລກປ່ຽນ. ກ່ອນອື່ນຂ້າພະເຈົ້າແມ່ນເຫັນດີເອກະພາບກັບບົດປະກອບຄຳຄິດຄຳເຫັນຂອງສະພາແຫ່ງຊາດ ແລະ ຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນໄປກ່ອນແລ້ວນັ້ນ. ໂດຍສະເພາະແມ່ນພາກຕີລາຄາໃນການຈັດຕັ້ງປະຕິບັດ. ແຕ່ເຖິງຢ່າງໃດກໍຕາມ, ອີງໃສ່ຕາມການເຈາະຈີ້ມຂອງປະທານ, ຂ້າພະເຈົ້າຢາກຂໍມີບາງຄຳເຫັນຕໍ່ພາກທິດທາງແຜນການ ຫຼືວ່າແຜນພັດທະນາເສດຖະກິດສັງຄົມແຕ່ 2026 ຫາ 2030. ຈຸດທີໜຶ່ງນີ້ ຂ້າພະເຈົ້າຈະປະກອບຄຳເຫັນໃສ່ຄຳຂວັນ, ເຊິ່ງວ່າມືຍົກສູງກໍມີສະມາຊິກສະພາແຫ່ງຊາດເຮົາກໍໄດ້ມີຄຳເຫັນມາແລ້ວ. ແຕ່ຂ້າພະເຈົ້າ ສຳລັບຄຳຂວັນນີ້ ຂ້າພະເຈົ້າຢາກສະເໜີຕື່ມໃສ່ທາງໜ້າຫັ້ນ ຄຳວ່າເພີ່ມທະວີ ການປຸກລະດົມຈິດໃຈຊາດ ແລ້ວກໍຕໍ່ໆໄປຫັ້ນເນາະ. ເປັນຫຍັງຈຶ່ງວ່າຢາກໃສ່ເພີ່ມທະວີນີ້? ເພາະວ່າການປຸກລະດົມນີ້ ໄລຍະຜ່ານມາຫັ້ນ ພວກເຮົາຈະເປັນການລົງພົບປະ, ຈະເປັນການລົງເຜີຍແຜ່ຜົນສຳເລັດກອງປະຊຸມຕ່າງໆ ແມ່ນພວກເຮົາໄດ້ເອົາໃຈໃສ່ ແລ້ວກໍເຮັດໜ້າທີ່ປຸກລະດົມນີ້ຕະຫຼອດມາແລ້ວ. ສະນັ້ນ ເພື່ອຢາກໃຫ້ບັນລຸຄຳຂວັນນີ້ ໂດຍສະເພາະແມ່ນການພັດທະນາຢ່າງວ່ອງໄວນີ້ນະເນາະ, ຢາກສະເໜີຄຳວ່າເພີ່ມທະວີນີ້ໃສ່ ເພື່ອໃຫ້ສັງຄົມເຂົ້າຮ່ວມພັດທະນາໃຫ້ບັນລຸຕາມ ອັນເອີ້ນວ່າ ຈຸດປະສົງແຫຼະເນາະ ຕາມຄຳຂວັນ. ອັນຈຸດທີໜຶ່ງ. ຈຸດທີສອງນີ້ ຂ້າພະເຈົ້າຢາກມີຄຳເຫັນໃສ່ພາກມາດຕະການການຈັດຕັ້ງປະຕິບັດເນາະ, ມາດຕະການນະໂຍບາຍ ແລະ ກົນໄກການຈັດຕັ້ງປະຕິບັດນີ້ເນາະ, ໂດຍສະເພາະແມ່ນຢູ່ຂໍ້ 6 ວ່າປັບປຸງການຄຸ້ມຄອງບໍລິຫານລັດນີ້ ແລະ ຢູ່ໃນຂໍ້ 6 ນ້ອຍນີ້ ແຖວທີສອງນີ້ໄດ້ຂຽນວ່າ ປັບປຸງບໍລິຫານລັດໃຫ້ມີຄວາມໂປ່ງໃສຫຼາຍຂຶ້ນ. ຄັບ ເອົາຄຳວ່າຫຼາຍຂຶ້ນນີ້ອອກ, ຢາກໃຫ້ຍັງເຫຼືອແຕ່ວ່າມີຄວາມໂປ່ງໃສ ສາມາດກວດສອບໄດ້ເນາະ ເພາະວ່າຄັນວ່າຫຼາຍຂຶ້ນນີ້ ຢ້ານສັງຄົມເຂົ້າໃຈວ່າ ກໍຍັງມີບາງບ່ອນນີ້ຍັງບໍ່ທັນໂປ່ງໃສເທື່ອ ເພາະວ່າຫຼາຍຂຶ້ນຊື່ໆເດ້ເນາະ. ແລ້ວຢາກເອົາຫຼາຍຂຶ້ນນີ້ອອກ ໃຫ້ມັນມີຄວາມໂປ່ງໃສເລີຍເນາະ ສາມາດກວດສອບໄດ້. ອັນນີ້ຖືວ່າ 5 ປີເດ້ ຂ້າພະເຈົ້າຄິດວ່າ ມັນຈຶ່ງຈະດີຂຶ້ນຫັ້ນນະເນາະ. ອັນນີ້ຈຸດທີສອງນີ້ ຂ້າພະເຈົ້າຢາກສະເໜີຄືແນວນັ້ນ. ແລະ ອີກຈຸດໜຶ່ງ ຢູ່ໃນຂໍ້ 12 ນີ້ ໄດ້ຂຽນວ່າ ຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງທຸກລະດັບນີ້ນະເນາະ ຄືວ່າຂຽນສັ້ນແທ້ນະ. ແລະ ຂ້າພະເຈົ້າຢາກຕື່ມໃສ່ວ່າ ທຸກລະດັບນີ້ຢາກໃສ່ຕື່ມວ່າເດັດຂາດ ຫຼືວ່າໃຫ້ແກ້ໄຂໄດ້ຢ່າງຂາດຕົວເນາະ. ຕໍ່ກັບບັນຫານີ້ນີ້ກະ ຜ່ານການລົງພົບປະພໍ່ແມ່ປະຊາຊົນ ກໍຄືຜູ້ມີສິດເລືອກຕັ້ງນີ້ກະ ຫຼາຍພາກສ່ວນກະທວງຖາມວ່າ ພັກລັດນີ້ເພິ່ນຊິເຮັດແນວໃດແທ້ເນາະ. ອົງການກວດກາພັກລັດນີ້ກະໄດ້ເຮັດວຽກຫຼາຍ ກວດເຫັນຫຼາຍ ແຕ່ວ່າການເກັບກູ້ຄືນຫັ້ນໄດ້ນ້ອຍນະ. ຄັນຖ້າວ່າເຮົາເກັບກູ້ຄືນໄດ້ໝົດທຸກທ່າແຮງນີ້ ທຸກການຮົ່ວໄຫຼນີ້ນະ ຂ້າພະເຈົ້າຄິດວ່າຈະເຮັດໃຫ້ການພັດທະນາເຮົານີ້ບັນລຸຕາມຄຳຂວັນຂອງເຮົາຫັ້ນເນາະ ພັດທະນາຢ່າງວ່ອງໄວເນາະ. ອັນນັ້ນແມ່ນຈຸດທີສາມ ແລະ ຈຸດສຸດທ້າຍນີ້ຢູ່ໃນຂໍ້ 15 ນີ້ ຂຽນກ່ຽວແກ່ກັບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້. ຕອນເຊົ້ານີ້ ທ່ານນາຍົກກໍໄດ້ລາຍງານນັ້ນ ແລະ ຕາມການຕິດຕາມ ຂ້າພະເຈົ້າໄດ້ຕິດຕາມກອງປະຊຸມຂອງກະຊວງປ້ອງກັນຄວາມສະຫງົບຫັ້ນ ຖືວ່າເພິ່ນໄດ້ຂຽນວ່າ ສີ່ແຜນງານກັບ 29 ໂຄງການ ບໍ່ແມ່ນ 41 ໂຄງການຫັ້ນນະເນາະ. ອັນນີ້ຈຸດໜຶ່ງ. ແລ້ວຢູ່ໃນຂໍ້ອັນນະ 14 ນີ້ໄດ້ຂຽນວ່າ ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ຂ້າພະເຈົ້າຂໍອ່ານວ່າ ເພິ່ນຂຽນຢູ່ນີ້ວ່າ ສືບຕໍ່ຫັນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ເປັນໜ້າທີ່ຂອງທົ່ວປວງຊົນຢ່າງແຂງແຮງກວ່າເກົ່າ ເພື່ອຮັກສາສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມປອດໄພໃນສັງຄົມ. ສະນັ້ນ ຢູ່ໃນນີ້ຂ້າພະເຈົ້າຢາກຕື່ມໃສ່ ຊິພໍໄດ້ບໍ່ ຢູ່ບ່ອນວ່າ ຢ່າງແຂງແຮງກວ່າເກົ່າ ແລະ ກຳນົດໃສ່ຕື່ມວ່າ ສ້າງທັງສອງກຳລັງນີ້ໃຫ້ທັນສະໄໝເຂົ້າຕື່ມ ເພື່ອເປັນບ່ອນອີງອັນແໜ້ນແກ່ນໃຫ້ແກ່ສອງກຳລັງນີ້ໄດ້ປັບປຸງກຳລັງ. ເພາະວ່າໄລຍະນີ້ກໍຄືພວກເຮົາເຫັນຕາມຂ່າວ ເຫັນວ່າຕ້ອງໄດ້ຫັນເປັນທັນສະໄໝເນາະ. ສະນັ້ນ ຂ້າພະເຈົ້າຂໍມີຄຳເຫັນຄືແນວນັ້ນ. ຖ້າຜິດພາດປະການໃດກໍຂໍອະໄພເນາະ. ຂໍຂອບໃຈທ່ານປະທານ. ເຈົ້າ ຂອບໃຈທາງທ່ານລະໄມ ກຸນລະວົງ. ເວລາພວກເຮົາກໍຍັງເຫຼືອແຕ່ 2-3 ນາທີ, ສະນັ້ນກໍຂໍໃຫ້ບັນດາທ່ານພັກ 15 ນາທີ. ເຂົ້າມາແມ່ນທ່ານທະນົງສິນ ກັນລະຍາ ມີຄຳເຫັນກ່ອນ. ເຈົ້າ ຂໍເຊີນພັກ 15 ນາທີ.